ນ້ອຍກໍເລີຍວ່າ ເອ ຖ້າວັນໜຶ່ງບໍ່ມີພວກເຮົາເນາະ ມັນຊິເປັນຈັ່ງໃດເນາະ? ລາວກໍຫົວ ຈັກແຫຼະ ລາວວ່າ ແລ້ວແຕ່ມັນຊິເປັນແຫຼະ ລາວວ່າ ມັນກໍຄືຊິຍາກແຫຼະ ລາວວ່າຫັ້ນນະ ຖ້າເບິດເຊັ່ນພວກເຮົາໄປຫັ້ນນະ ເຮົາຢູ່ກໍຍັງສ່ຳນີ້ຫັ້ນນະ. ຖ້າຫາກວ່າລູກສິດບໍ່ເຂັ້ມແຂງ ມັນຍາກເດ້. ອາຈານຍັງມອງເບິ່ງວັດຫຼວງພໍ່ໃຫຍ່ເນາະ ຫຼວງພໍ່ໃຫຍ່ສົມພົບນະ ທີ່ມັນຍິ່ງໃຫຍ່ຫັ້ນນະທີ່ສຸດ. ຄິດຢູ່ວ່າວັນໜຶ່ງຖ້າບໍ່ມີເພິ່ນນີ້ ມັນຊິເປັນຈັ່ງໃດ? ແຕ່ຕອນນີ້ຍັງມີເພິ່ນຢູ່ ເຖິງເພິ່ນຊິນອນປ່ວຍຢູ່ ແຕ່ລູກສິດກະ ທັງຝ່າຍສັດຕິວິຫາລິກ ອັນເຕວາສິກ ທັງຝ່າຍພະສົງ ທັງຝ່າຍອຸບາສົກ ອຸບາສິກາ ທົ່ວສາລະທິດ ກຳລັງໄຫຼກັນມາບໍ່ໄດ້ຂາດສາຍ ແຕ່ສາມາດຫຼໍ່ລ້ຽງກັນໄດ້ຫັ້ນນະ. ແລ້ວເພິ່ນນອນຢູ່ຊື່ໆ ບໍ່ໄດ້ເວົ້າຫຍັງນະ. ອັນນັ້ນຄືບາລະມີຂອງເພິ່ນທີ່ສ້າງໄວ້. ບາດນີ້ພໍມາຮອດເຊັ່ນເຈົ້າຂອງບາດ ເອເນາະ ຖ້າເບິດເຮົາໄປ ມັນຊິເປັນຈັ່ງໃດເດ? ເຮົາກໍຖອຍລົງມາສ່ຳນີ້ນະ ຄູບາອາຈານເພິ່ນຍິ່ງໃຫຍ່. ອາຈານໃນນາມເຊັ່ນລູກສິດນະ ບໍ່ໄດ້ 1 ສ່ວນ 16 ຂອງເພິ່ນ ແຕ່ກະຍັງພໍມີບົດບາດຂຶ້ນມາຫັ້ນນະ ພໍສາມາດໄດ້ດູດດຶງພະໄປໃນຈະຕຸທິດ ທິດທັງສີ່ ແຕ່ວ່າທົ່ວປະເທດ ມາຫຼອມລວມກັນ ຍາດໂຍມຫັ້ນນະ. ແຕ່ບາດນີ້ ເຮົາຜູ້ເປັນລູກສິດຫັ້ນນະ ເຮົາຄິດຈັ່ງໃດນະ? ນັ້ນ ອາຈານຄິດໃດ ຢູ່ນຳອາຈານຂອງອາຈານ ໂອ້ ບໍ່ໄດ້ ເຮົາຕ້ອງລີບຮ້ອນແຫຼະ ຖ້າວັນໜຶ່ງບໍ່ມີເພິ່ນນີ້ ເຮົາຊິຢູ່ຈັ່ງໃດຫັ້ນນະ? ເປີເຊັນລູກສິດເຮົາພັດແຮງຫ່າງກັນໄປເລີຍບາດນີ້ ແບບມັນກະຍາກນະ. ບໍ່ແມ່ນວ່າ ໂອ້ຍ ຊິໄດ້ຄືເພິ່ນດອກ ບໍ່ສ່ຳກະຊ່າງ ແຕ່ວ່າກະຍັງພໍຊົງໂຕໄດ້ນະ ຄືຢ່າງເຊັ່ນພະອາຈານກັບອາຈານ ຈັ່ງຊີ້ນະ ເຮົາບໍ່ອາດເອື້ອມດອກວ່າຊິໄປສ່ຳເພິ່ນບາລະມີຫັ້ນ ແຕ່ເຮົາກໍຍັງພໍຊົງໂຕຢູ່ໄດ້ຫັ້ນສ່ຳໜຶ່ງນະ. ຄັນແມ່ນນັກມວຍກໍບໍ່ຖືກນັອກຫັ້ນນະ ຍັງກາດບໍ່ຕົກຢູ່ນະ. ຄັນເປີເຊັນອາຈານພວກເຈົ້າຊິບໍ່ກາດຕົກ ຊິວ່າເຂົາຊິບໍ່ຫຼຸມ ຊິຄຸມຕາ ເສັດ ແລ້ວກໍຊິໂຕນທວນໄປເປັນຜົວເຂົາສະໜັ່ນຫວັ່ນໄຫວວ່າຊັ້ນເນາະ. ໄຕສິກຂາທີ່ເຄີຍຍິ່ງໃຫຍ່ ພະສົງໄຫຼເອື້ອຍອ້ອຍມາຕະຫຼອດບໍ່ຂາດທັງປີຫັ້ນນະ. ແຕ່ວັນໜຶ່ງຖ້າບໍ່ມີອາຈານ ອາຈານວ່າ ໂອ້ ມັນກໍໜັກໃຈຢູ່ຄິດ. ສະນັ້ນ ພວກເຮົາກໍຕ້ອງມີຄວາມສະໝັກສະໝານສາມັກຄີກັນ ໃນກຸ່ມບັນດາລູກສິດ ເກາະກຸ່ມກັນໄວ້ນະ. ອັນນີ້ລູກສິດກະຫຼຽວເບິ່ງກັນ ກະຈັກແມ່ນຫຍັງ ຕາເຊື່ອງ ຕາເຂ ຕາເລໄປແລ້ວບາດນີ້. ພະໄດ໋ນີ້ນະ ອັນໂຍມກະແຮງແລ້ວແຫຼະ ແຮງກະໄກແລ້ວບາດນີ້ ເປັນໄດ້ຫັ້ນ. ແຕ່ພະນະ ກະເອົາໃຈໃຜໃຈມັນເລີຍຫັ້ນນະ ແບບເຂົ້າຫາກັນຍາກ ມັນກະ ໂອ້ ຍາກຢູ່ຄືກັນ. ບໍ່ແມ່ນແຕ່ອາຈານເດ້ ອາຈານມອງໄປທາງວັດນາທ່ານແກ້ວອຸດອນຄືກັນ. ອ້າວ ໂອ້ຍ ຈັກຊິເພິ່ງໃຜແລ້ວວະ. ນັ້ນ ເຮົາເປັນລູກສິດ ເຮົາຕ້ອງມີໃຈແມ່ນຫັ້ນນະ. ຢ່າງໜ້ອຍເຮົາກໍຜູ້ໜຶ່ງແຫຼະ ເຮົາຊິໄດ້ ບໍ່ໄດ້ທາງໜຶ່ງກໍຊິເອົາທາງໜຶ່ງນີ້ນະ ຊິໄດ້ເກື້ອກູນຊ່ອຍໝູ່ຈັ່ງຊີ້ນະ. ບໍ່ວ່າດອກ ໂອ້ຍ ເຮົາຊິເທດເປັນຄືເພິ່ນ ບໍ່ເທດກໍໄດ້ ນັ່ງໃຫ້ເບິ່ງນີ້ແຮງກະກວ່າເທດອີກ ເຮັດໃຫ້ດູ ຢູ່ໃຫ້ເຫັນ ເຢັນໃຫ້ໄດ້ສຳຜັດ. ນັ້ນແຫຼະແຮງໃຫ້ທຳນັ້ນນະ ຮົາບໍ່ເທດ ເຮົາກໍມານັ່ງໃຫ້ເບິ່ງນີ້ນະ ຮອດໂມງຮອດເວລາ ເຮັດໄປ ມັນໄດ້ຢູ່ນະ ອັນນີ້ນະ ອ້າງອົບຮົມຈິດໃຈເຈົ້າຂອງ ເບິ່ງ ຂີ້ຄ້ານກໍເຮັດ ນັ່ງຮູ້ມັນຢູ່ ມັນບໍ່ໄດ້ຫຍັງກໍໄດ້ນັ່ງຫັ້ນແຫຼະໄປ ອັນນີ້ ມັນຊັ້ນແຫຼະ ໂຫຍ ບໍ່ໄດ້ເດ້ ປະລິຍັດກໍບໍ່ໄດ້ ປະຕິບັດກໍບໍ່ໄດ້ ເສັດ ບໍ່ໄດ້ປະລິຍັດ ກໍເອົາທາງປະຕິບັດຫັ້ນນະ ແຕ່ວ່າດີແທ້ ອັນໄດ້ເບິດທັງສອງ ຈັ່ງຊິໄປໄດ້ ຊັ້ນເລີຍບໍ່ລອດ ຕ້ອງມີສຳມາປະຕິບັດ ດີງາມ ໄດ້ເດ້ ຊັ້ນລະຍາກແລ້ວ ເອົາ ມື້ນີ້ຊິເວົ້າທຳມະຈັກຂໍ້ຟັງ ຊິເວົ້າເລື່ອງທາງແຫ່ງຄວາມພົ້ນທຸກ ທາງແຫ່ງຄວາມພົ້ນທຸກ ເຮັດຈັ່ງໃດຊິພົ້ນທຸກ ມັນມີຫົນທາງ ພະພຸດທະເຈົ້າເພິ່ນ ອັດຖັງກິກັງມັກຂັງ ຫົນທາງແຫ່ງຄວາມພົ້ນທຸກ ຄືອະລິຍະມັກມີອົງແປດ ອັນນີ້ຄືຫົນທາງແຫ່ງຄວາມພົ້ນທຸກ ພະພຸດທະເຈົ້າອອກມາບວດ ເພິ່ນກໍສະແຫວງຫາ ຊອກຫາ ຫາຫົນທາງ ຫົນທາງເພື່ອຊິພົ້ນທຸກ ການບວດ ມັນຍິ່ງໃຫຍ່ອີ່ຫຼີນະ ພວກເຮົາຄິດກັນຈັ່ງໃດນະ ອາຈານມາຫຼຽວຄືຫຼັງ ໂອ້ຍເນາະ ຄັນບໍ່ໄດ້ບວດນີ້ ເຮົາຈັກຊິໄປຕົກນະລົກຂຸມໃດຫັ້ນນະ ມອງບໍ່ເຫັນຫົນທາງເລີຍຫັ້ນນະ ໂຊກດີເລີຍໄດ້ມາບວດຫັ້ນນະ ຕາມຮອຍບາດພະສາສະດາຫັ້ນນະ ໄດ້ອອກມາບວດ ບວດກະບໍ່ໄດ້ບວດທຳມະດາ ຍັງໄດ້ອອກມາປະຕິບັດນະ ປະຕິບັດຕັ້ງແຕ່ບວດມາ ອາຈານ ແຕ່ພັນສາແລກ ພໍເຂົ້າໃຈ ເຂົ້າໃຈທິດທາງໃນການປະຕິບັດ ມັນກະຮຶກເຫີມເດ້ ຈິດນະ ຈັກສ່ຳໃດ ໝູ່ຢູ່ບ້ານ ເຈົ້າຂອງຈອບ ຈອບຊິອອກໄປພິພັດສາ ໝູ່ນອນຫຼັບເບິດ ລວຍອອກໄປພິພັດສາ ລາງເທື່ອກໍໄປທົ່ງນາພຸ້ນ ໄປຫານັ່ງໝ່ອງທີ່ມັນເປັນຕາຢ້ານ ເຮົາກໍບໍ່ເຂົ້າບ້ານ ເຮົາກໍຮູ້ຈັກຢ້ານຄົນເຫັນ ຂີ່ໂຄ້ງເລີຍ ນອນເບິດແລ້ວ ເຮົາຍ່າງໄປ ເຮົາບໍ່ໄຕ້ໄຟແລ້ວເວີຍ ແກ່ນມາແຈ້ງແດ່ນະ ຍ້ອຍ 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 ໂຄ້ງໄປ ພໍມັນກະວ່າຮອດຍາມໝູ່ຊິຕື່ນມາບາດ ມັນກະຢ້ານຢູ່ດອກ ແຕ່ກະມັນຮູ້ສຶກວ່າມັນຄັກຫັ້ນນະ ທຳອິດກະບໍ່ໄປພຸ້ນ ເອົາ ອອກຈາກວັດຊະກ່ອນ ໄປຫານັ່ງນຳທົ່ງນຳຫຍັງໄປ ໄປ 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 ບາດນີ້ ມັນກະທຸນ ເພິ່ນວ່າເພິ່ນຄັກເສຍເດ້ຕອນນັ້ນ ມັນໃໝ່ຫັ້ນນະ ມັນຮ້ອນວິຊາ ຫາລອງນະ ລອງ ທຳອິດມັນກະຢ້ານ ແຕ່ກາງເວັນໄປຫາສຳຫຼວດເດ້ ໄປກາງເວັນ ມັນບໍ່ຢ້ານເດ້ກາງເວັນ ຫາປັດຫາກວາດຫາສຳຫຼວດໄວ້ ມື້ແລງກໍມາ ໂອ້ຍ ກາງໄປຍາມມື້ແລງມັນບໍ່ຄືກາງເວັນຕິລະບາດນີ້ ຂີ້ໂກະແລ່ນໂຕນ້ອຍໆໜຶ່ງກໍ ໂອ້ຍ ມັນກໍສ່ຳຊ້າງຍ່າງມາແບບ ຂົນຊີ້ຫົວໂລ້ນໆ ຈັກມັນຊີ້ຂຶ້ນໄດ້ຈັ່ງໃດຜົມ ນັ່ງຫຼັບຕາຢູ່ ຂີ້ດິນກໍຄືແຕກຫຍັບໆ ຫຍັບໆ ຫຍັບໆ ຄືວ່າຍະລົງ ຄືເຫັນຮອດກະດູກອັນນຳຂຸມຜີຫັ້ນກໍໄດ້ ແຕ່ຂ່າວແຕກອອກ ມັນຢ້ານ ກະສຸຢູ່ໄປ. ບັດມັນບໍ່ຢາກ ບັດມັນຊິຕາຍອີ່ຫຼີ ປວດຂີ້ ຫ້ວຍ ໄປໄດ້ເລີຍ. ວ່າຈຳເປັນໄປໄດ້. ສູ້ໄປສູ້ມາກະເລິງ ເລິງກະບໍ່ຢ້ານ ບໍ່ຢ້ານ ແລ້ວບໍ່ພໍໄດ້ ບັດຕ້ອງໄປໄກກວ່າຫັ້ນ ຕ້ອງໄປຫາໝ່ອງມັນເຂັດໆ ພັດວ່າອີກຊິໄດ້ບັດ. ບໍ່ແມ່ນຢາກໄປເບິ່ງອີ່ຫຍັງດອກ ຢາກໄປລອງເຈົ້າຂອງ. ຢ້ານເດ້ ບໍ່ແມ່ນຢ້ານ ບໍ່ແມ່ນບໍ່ຢ້ານເດ້. ຄັນບໍ່ໄປເດ້ ຊິຮູ້ວ່າມັນເປັນຈັ່ງໃດນະ. ໄປ ແຕ່ກໍບໍ່ເຫັນຫຍັງໃດ໋. ເພາະວ່າອັນພູຕົວນັ້ນມີຜີກອງກອຍ ມີຜີຍັກວາຍ. ໂອ້ ມັນເປັນຕາຢ້ານແທ້ ອັນຂ້ອຍກອກແລ້ວເສັດແລ້ວໄດ໋ ກໍ ໂອ້ຍ ມາອຸກແທ້ ອັນກອກນີ້ເດ້ວ່າ. ຕາຍ ເຮົາບໍ່ກອກຈັກເທື່ອ ມັນບໍ່ເຫັນ. ເຮົາວ່າສັງເກດເດີ ຄັນເຫັນຮອຍກະປູແຫ້ງເລີຍ ແມ່ນ ຫ້ວຍ ມັນກະສຽວໆຢູ່ ບໍ່ເຫັນ. ຖ້າຍັງມີການເວົ້າອີກໃດ໋ ຄັນຢາກເຫັນລະຈີ່ກະປູວ່າຊັ້ນ. ໄປບິນທະບາດບໍ່ໄດ້ກະປູ ບັດນີ້ຈັກເອົາໄປແດ່ ບໍ່ຈັກເອົາໄປ ມັນກະສຽວຢູ່ ມັນກະມີອຸປາທານຢູ່ນະ. ມີມື້ໜຶ່ງ ມາ ກູຊິຕັດສິນໃຈເອົາໄປນຳເບິ່ງກ່ອນນະກະປູ ແລ້ວເຮົາກໍກິນ ແລ້ວກໍຈົ່ງໄວ້ ຖິ້ມໄວ້. ໂອ້ ມື້ນັ້ນນອນບໍ່ຫຼັບເບິດຄືນເດ້ມື້ນະ ມັນຊິກອກມາວິທີໃດຫັ້ນນະ. ກູກໍຢູ່ກັບລົມຫາຍໃຈນີ້ແຫຼະ ບໍ່ເຫັນມີຕາຍ ຍັງມີແຕ່ມົດມາເຈາະ ໝາກກອງກອຍກໍບໍ່ມີ. ພໍ່ໃຫຍ່ໜຶ່ງເພິ່ນເວົ້າອີກ ໃນຫັ້ນເຂັດ ຟັນຮອດຫົວຄົນກາງເວັນ ຜີນະເອົາພ້າຟັນຫົວນະ. ຫ້ວຍ ມາເວົ້າເປັນຕາຢ້ານ ເພາະເຂົາເພິ່ນເວົ້າເປັນສຽງດຽວກັນເບິດເດ້. ອັນພວກນັ້ນກໍໄດ້ ເຮົາບໍ່ມີໃຜເຫັນດອກ ເຮົາເວົ້າຕໍ່ກັນຫັ້ນນະ. ໂອ້ ມັນຄືສຽວແທ້ ກໍໄປ ກໍບໍ່ມີຫຍັງ. ແຕ່ຝັນນະ ຝັນ ຝັນນະ ຝັນ ຝັນກໍດີຫັ້ນນະ. ຝັນກໍມີແຕ່ຄົນຫົ່ມຂາວເຕັມ ມີແຕ່ເອົາເຄື່ອງມາທານ ສັກກາລະບູຊາ. ແຕ່ບໍ່ເຫັນເປັນຕົວເປັນຕົນຫຍັງຕ່າງ ແຕ່ກໍບໍ່ໄດ້ສູດຫຍັງຊ້ຳອາຈານນະ. ໂອ້ຍ ໄປຮອດຕີນພູ ເອົ້າ ຄັນມີກຳມີເວນກັນກໍຫັກຄໍເອົາໄປໂລດເດີວ່າ ມາມອບໂຕແລ້ວ. ຄັນບໍ່ມີກໍຢ່າມາກວນກັນ ເພາະຊິມາຈະເລີນສະມະນະທຳ. ບໍ່ໄດ້ຢ້ານຕາຍ ຕັດສິນໃຈເລີຍໄປ ກໍບໍ່ມີຫຍັງ. ຢູ່ມາປະຕິບັດ ຫອກຢ້ານຢູ່ ອັນຕົວຢ້ານນະ. ເທົ່ານັ້ນ ໄປ ໄປທົດລອງນະ ກະຄິດແລ້ວໄປ ໂອ້ ສະໄໝພະເຈົ້າຄືຢູ່ນຳຖ້ຳນຳພູ ຄິດໄປເນາະ ໄດ້ຍິນໄດ້ຟັງມາ ໄດ້ອ່ານມາເດ້. ໂອ້ຍ ເກີດຊ້າບໍ່ທັນເພິ່ນ ພະເຈົ້າກໍຄືຊິແນວນີ້ແຫຼະຫັ້ນນະ ໄປ. ແຕ່ວ່າມັນຫາກມີຄວາມສຸກມາກະຕືລືລົ້ນໃນໃຈຫັ້ນນະ ເພາະວ່າເຮົາກໍຢາກປະຕິບັດ ຢາກພົ້ນທຸກ. ແຕ່ວ່າຍາຄູເຮົານີ້ ມີໃຜນະຢາກພົ້ນທຸກ? ມັນບໍ່ຄ່ອຍມີດອກ. ເພາະຫຍັງນະ? ເພາະບໍ່ໄດ້ຮູ້ທຸກນີ້ແຫຼ້ວ. ທຸກກໍທຳມະດານີ້ແຫຼ້ວ ທຳມະດາສາມັນຢູ່ກັນໄປນີ້ແຫຼ້ວ. ຖ້າຜູ້ໃດໄປພົບທຸກຫັ້ນນະ ຂະໜາດທຸກຂະສັດ ທຸກຊະນິດທີ່ບໍ່ຮູ້ເລີຍວ່າມັນເປັນເພາະອີ່ຫຍັງຫັ້ນນະ ຢູ່ໆມັນທຸກຂຶ້ນມາເລີຍຫັ້ນນະ ທຸກຈົນບໍ່ມີໝ່ອງໄວ້ໝ່ອງວາງ ທຸກອີ່ຫຍັງມັນທຸກກະດອກກະເດຍແທ້. ຫາຍໃຈກໍທຸກ ບາດນີ້ພິບທັບຕາ ກືນນ້ຳລາຍ ທຸກ ທຸກຊິຕີງຄີງມັນກໍທຸກ ມັນທຸກຫັ້ນນະ. ຄັນແນວນັ້ນນີ້ ຂ້ານ້ອຍເຊື່ອວ່າຢາກພົ້ນທຸກ. ອັນຊ່ຳຢູ່ທຳມະດານີ້ ມັນຈັກຊິເລີ່ມຕົ້ນຈັ່ງໃດຫັ້ນນະ ເພາະມັນກໍພໍຢູ່ຢູ່ຫັ້ນເດ້. ກໍເລີຍເອົາຢູ່ໄປນີ້ແຫຼະ ຢູ່ໄປດ້ວຍຄວາມປະໝາດເດ້ບາດນີ້ ເພາະວ່າມັນກໍບໍ່ມີອີ່ຫຍັງຊິວ່າເລວຮ້າຍຫັ້ນນະ ຢູ່ໄປກໍຢູ່ໄປ. ແຕ່ຄັນເປັນຄືເວົ້າຫັ້ນ ໄດ້ເກີດສະພາວະຂອງຈິດນັ້ນ ແນ່ນອນວ່າຢາກພົ້ນທຸກອີ່ຫຼີ ມັນທຸກ. ບາງເທື່ອກໍ ບາງສະພາວະກໍມັນທໍລະມານ ຫາຍໃຈກໍມັນບໍ່ຕິດ ມັນຈັກຈັ່ງໃດ ຮ່າງກາຍອັນນີ້ນະ ມັນເກີດຂຶ້ນກັບຈິດຫັ້ນນະ. ມອງໄປທາງໃດກໍມັນມີແຕ່ທຸກຫັ້ນນະ ເປັນຫຍັງກໍຊິທຸກຫັ້ນນະ ທຸກໃນຂັນຫ້າຫັ້ນແຫຼະ ທັງເບິດຫັ້ນນະ. ເອົາໄປມາບໍ່ເວີຍ ບໍ່ຢາກເປັນ ບໍ່ຢາກເກີດ ມັນເປັນຈັ່ງຊັ້ນ. ເດີມທີແລ້ວພະອາຈານເຄີຍປາດຖະໜາເປັນພຸດທະອະນຸຊາພະພຸດທະເຈົ້າ. ເພາະຫຍັງ? ເພາະເພິ່ນໄປອ່ານເລື່ອງພະອານົນ ເພິ່ນລະອິນ ຢາກຢູ່ໃກ້ພະພຸດທະເຈົ້າຫັ້ນນະ. ໄປອິນເດຍກໍໄປໄຫ້ຢູ່ໃນອັນພະຄັນກຸດິງພະພຸດທະເຈົ້າ ແລ້ວກະອັນພະອານົນຢູ່ໃສ ເພິ່ນຢູ່ຈັ່ງໃດ ມັນມອງພາບໄປເລີຍແຫຼະ ມັນໄຫ້ເອງມັນຫັ້ນແຫຼະ ມັນຕື່ນຕັນໃຈຂຶ້ນມາ. ໄປໝ່ອງອື່ນບໍ່ໄຫ້ ໄປໄຫ້ຢູ່ວັດເຊຕະວັນທີ່ໝ່ອງ ມັນບໍ່ໄດ້ໄຫ້ດອກ ແຕ່ມັນຈຸກຂຶ້ນມາໃນນີ້ ມັນສະອື່ນຂຶ້ນມານະ ນ້ຳຕາມັນຟູອອກມາປຶກໆໆໆ ມັນບອກບໍ່ຖືກ. ແລ້ວກະຢາກທ່ອງຈຳພະໄຕປິດົກທັງເບິດ ຢາກເປັນພະຫູສູດ ເບິ່ງດູ ຮຽນອ່ານຫຍັງຕ່າງ ແຕ່ພໍມາທຸກບາດ ຫຼົບເລີຍ ບໍ່ເປັນຫຍັງແລ້ວບາດ ບໍ່ຢາກເປັນດອກ. ມີແຕ່ວ່າມັນບໍ່ເກີດນັ້ນແຫຼະ ມັນເປັນເລື່ອງດີຫັ້ນນະ ມັນດັບພົບດັບຊາດໄປເລີຍ ເລີຍບໍ່ປາດຖະໜາວ່າຢາກເປັນອີກນະ. ມີແຕ່ເຮັດແນວໃດ ອັນທຳທີ່ສຸດແຫ່ງກອງທຸກນີ້ຈະປາກົດແຈ້ງແກ່ເຮົາໄດ້. ທຸກມັນເຜົາລົນໃຫ້ມັນວອດວາຍໄປ ໃຫ້ມັນເບິດ. ມັນທຸກເສຍເຫຼືອເກີນ ເກີດເປັນຫຍັງມັນກໍທຸກ. ນັ້ນແຫຼະ ຖ້າມາເປັນຈັ່ງຊີ້ ຈິດມັນຊິເບື່ອໜ່າຍນະ ເບື່ອ ເບື່ອຈົນຮາກຫຼັ່ງຮາກໄຫຼ ຮາກໄລ່ເບ້ຍໄລ່ບີ ເບື່ອເຮົາໂຕເອງ. ເຫັນໂຕເອງກໍເປັນເລືອດເປັນໜອງ ມັນເບິດເລີຍຫັ້ນນະ ມັນເບື່ອ ເບື່ອກາຍ ຮ່າງກາຍອັນເນົ່າເປື່ອຍຜຸພັງອັນນີ້ນະ. ແລ້ວກໍຕັ້ງໃຈປະຕິບັດແລ້ວບາດນີ້ ຢາກອອກ ຢາກໜີ ຢາກຫຼຸດ ຢາກພົ້ນເລີຍ. ມັນທຸກ ມັນທຸກເສຍເຫຼືອເກີນ ທຸກ ມັນທຸກ ຈັກຊິປຽບຈັ່ງໃດນະ. ປຽບຄື ຂຽດມັນຢູ່ໃນປາກງູຄາບໄປ ແບບນັ້ນ ງູກໍຄ່ອຍໆກືນລົງ ຂຽດກໍຮ້ອງແອບ ແອບ ແອບ ກໍໜ້ອຍລົງ ໜ້ອຍລົງ ມັນທຸກ ມັນລັກສະນະນັ້ນແຫຼະ ມັນຄິດວ່າມັນຕ້ອງຕາຍສະຖານດຽວ ມັນທຸກແຮງອີ່ຫຼີນະ. ຫາຫົນທາງ ມັນກໍຖືກເດ້ ໃນເມື່ອທຸກນະ ແລ້ວມັນຫາຫົນທາງຫັ້ນນະ ເພິ່ນເອີ້ນສະມຸໄທ ຄືເຫດ ຫາຫົນທາງຂອງທຸກ ມັນໄປໃສຊິອອກ ມັນຈັກມັນໄດ້ຈັ່ງໃດຫັ້ນນະ ຢາກອອກ ຢາກໜີ ຢາກຫຼຸດ ຢາກພົ້ນ. ແຕ່ວ່າມັນບໍ່ມີປະລິຍັດຕອນນັ້ນ ມັນກໍເລີຍຫາຫົນທາງບໍ່ພໍ້. ຫາຫົນທາງຢາກປົດ ຢາກເປື້ອງ ຢາກອອກ ຢາກຫຼຸດ ຢາກພົ້ນຈາກທຸກອັນນີ້ຫັ້ນນະ. ມັນກໍເລີຍໄປພໍ້ທາງຕັນ. ສຽງກະຊິບມາວ່າຕາຍ ວ່າຊັ້ນ ຈັ່ງພົ້ນທຸກ ວ່າຊັ້ນເດ້. ຫ້ວຍ ຕຶງຕັງຂຶ້ນມາໂລດເລີຍ ຕາຍຊິພົ້ນທຸກເລີຍ. ນ້ຳຕາຍັງເລືອນຢູ່ກໍຫາເລີຍບາດນີ້. ເອີຍ ມັນກໍເຊືອກເທົ່ານັ້ນ ຜູກຄໍຍັກ ມັນກໍຕາຍແລ້ວພຸ້ນນະ ໄປພຸ້ນໄດ້ບາດນີ້. ບໍ່ຕາຍຍ້ອນເຊືອກ ບາດນີ້ຄິດໃໝ່ ມັນທຸກມາໃໝ່ອີກ ເອົາມີດມາແທງຄໍ ປາດຄໍ ມັນກໍຕາຍ. ໄປຫາວິທີ ແຕ່ໄປຮອດມັນກໍລືມອີກຄືເກົ່າ. ເຮັດຈັ່ງໃດມັນກໍລືມໄປຮອດຈຸດນັ້ນລະ ເພາະມັນບໍ່ມີບາບກຳກັບສິ່ງພວກນີ້ເດ້. ແຕ່ໄດ້ຍິນສຽງລົດຢູ່ຖະໜົນພຸ້ນ ສັນຍາເກົ່າມັນຂຶ້ນມາ ໂອ້ເນາະ ສຽງລົດ ນີ້ແຫຼະໝ່ອງຕາຍຄັກ ໝ່ອງຕາຍຄັກໆ ລົດໝ່ອງບໍ່ເຫຼືອ ມັນລົດ 10 ລໍ້ແລ່ນ ມັນກໍແລ່ນຕັດໜ້າມັນໂລດແຫຼະ ມັນກໍໝຸ່ນປານປົນປາດຸກໂລດແລ້ວວ່າບາດນີ້. ໂອ້ຍ ໄປແທ້ແມ່ ຊິຢູ່ຫຍັງບາດນີ້ ໄປຕາຍ ລຸກກອງແກງ ລືມເບິດອັນຄວາມນັ້ນນະ ຍ່າງຢອກໆໄປລືມ ມັນບໍ່ໄດ້ທຸກເດ້ ຍ່າງຫັ້ນ ມັນລືມເບິດເລີຍ ຍ່າງໄປ ໄປເພິ່ນໄປແຕ່ງເອົາກົດເອົາບາດ ແຕ່ງມັນຫາຈະແຕກ ຍັງຊິໄປຕາຍຢູ່ ມັນກໍບໍ່ຮູ້ເລື່ອງ ມັນຊິແຕ່ງພາຍກົດພາຍບາດໄປເດ້ ເຫັນບໍ່? ມັນວົກວົນ ມັນຫາຫົນທາງ ແຕ່ມັນກໍບໍ່ຕາຍ ເພາະມັນບໍ່ມີບາບທາງດ້ານນັ້ນ. ແຕ່ວ່າພະພຸດທະເຈົ້າເພິ່ນກໍອອກໄປ ໄປລອງຜິດລອງຖືກຫັ້ນແຫຼະ ອົດເຂົ້າອົດນ້ຳ ຈົນເຫຼືອແຕ່ກະດູກຂ້າງ ຈົນວ່າໜັງຊິຫຍຸ້ຍໄປພຸ້ນແຫຼະ ຂົນອີ່ຫຍັງຕ່າງໆຫັ້ນນະ. ປະຕິບັດເພື່ອຊິພົ້ນທຸກ ແຕ່ກະບໍ່ແມ່ນຫົນທາງ ມັນທາງຕັນຕອນນັ້ນນະ ອັດຕະກິລະມະຖານຸໂຍກ ການປະກອບຕົນ ທໍລະມານຕົນໃຫ້ລຳບາກ ອັນນັ້ນບໍ່ແມ່ນຫົນທາງເລີຍນະ. ຖາມວ່າພວກເຮົານີ້ທໍລະມານຕົນຢູ່ບໍ່? ຊ່ຳນີ້ ໂອ້ຍ ມີທໍລະມານຕາຍອີ່ຫຍັງເດ້ ກິເລດອ້ວນຊ້ຳ ແລ້ວຈັ່ງວ່າອ້ວນ ກິນກະອີ່ມເຕັມທີ່ຢູ່ເດ້ ນອນກະອີ່ມເຕັມທີ່ຢູ່ເດ້ ຊັ້ນນະ ເຮັດຫຍັງກະບໍ່ໄດ້ເຮັດວຽກຫຍັງເດ້ ຊັ້ນ ນີ້ບໍ່ທໍລະມານຕົນ ມານັ່ງເຊົາມີແຮງຕົວະນີ້ນະ. ນັ້ນ ການທຳໃຫ້ຕົນມີຄວາມສຸກຊ້ຳ ພວກທໍລະມານຕົນ ພວກອົດເຂົ້າອົດນ້ຳຫັ້ນນະ ພວກຢູ່ນອນເຕັງກິ່ງໄມ້ ນອນນະເຕັງໜາມຫັ້ນນະ ຫຼືວ່າກຳກຳປັ້ນ ຢືນຂາດຽວ ອ້າປາກຈັ່ງຊີ້ນະ. ພວກນັ້ນແຫຼະພວກທໍລະມານຕົນ. ພວກໜຶ່ງບາດແຮງ ໂອ້ຍ ມັນຍາກນຳບັກອັນນ້ອຍໆນີ້ນະ ເອົາເຊືອກຜູກຄໍມັນ ເອົາຫີນຖ່ວງນ້ຳເລີຍ ມັນຕາຍຊະ ມັນຍາກນຳໂຕດຽວນີ້ ເພິ່ນວ່າຊີ້ເດ້. ຫວາຍ ມັນກໍຕາຍອີ່ຫຼີ ອັນບັກອັນປະຫຼັດຂີກເພິ່ນນະເນາະ ແຕ່ຫົວພໍ່ມັນບໍ່ຕາຍບາດນີ້ ມັນກໍອຳມະພຶກ ມັນກໍທຳງານບໍ່ໄດ້ ແຕ່ໃຈເພິ່ນພັດບໍ່ໄດ້ຕາຍເດ້ ຄວາມກຳໜັດມັນກໍມີຢູ່ ແຕ່ມັນເຮັດຫຍັງບໍ່ໄດ້ ມັນບໍ່ມີປືນ ບໍ່ມີເຄື່ອງມືເດ້. ນັ້ນ ເພິ່ນໄປຈັດການໂຕຜິດເດ້. ມັນບໍ່ແມ່ນເປັນນຳກາຍເດ້ ມັນເປັນນຳຈິດເດ້ ເກີດຄວາມກຳໜັດຂຸ່ນເຄືອງກໍເກີດຈາກຈິດເດ້ ບໍ່ໄດ້ເກີດເພາະກາຍນະ. ເຮົາໄປຂ້າຜິດຄົນ ວ່າງ່າຍຊະໄປ ໄປຈັບໂຈນຜິດຄົນ ວ່າຊັ້ນຊະໄປ ບໍ່ແມ່ນ ຢູ່ທີ່ຈິດໃຈ ມັນຕ້ອງຈັດການກັບຈິດຊີ້ເດ້. ເວົ້າງ່າຍວ່າ ລົດເພິ່ນໄປຊົນກົກໄມ້ ເພິ່ນໄປຮ້າຍລົດ ບໍ່ຕ້ອງຮ້າຍມັນ ລົດມັນໄປບໍ່ເປັນດອກ ຄົນຫັ້ນເປັນຜູ້ພາໄປຊົນນະ. ບໍ່ຕ້ອງຮ້າຍມັນ ລົດປ່ອຍຢູ່ໃສມັນກໍຢູ່ຫັ້ນຫັ້ນນະ. ນີ້ແຫຼະ ຮ່າງກາຍກໍປຽບເໝືອນລົດ ຈິດໃຈຄົນເຮົານີ້ ໂຊເຟີເປັນຜູ້ບັນຊາລົດນັ້ນໄປຫັ້ນເດ້. ເຮົາຕ້ອງມາຝຶກໝໍນີ້ນະ. ທາງໜຶ່ງພັດ ການປະກອບຕົນພົວພັນຢູ່ໃນຄວາມໃຄ່ໃນກາມທັງຫຼາຍ ກາມະສຸຂັນນຸໂຍກ ອັນນີ້ພັດບໍ່ແມ່ນອີກ ເພິ່ນວ່າ ບໍ່ແມ່ນຫົນທາງ. ມັດຊິມາປະຕິປະທາ ທາງສາຍກາງ ບໍ່ເຂົ້າໄປຫາທີ່ສຸກທີ່ສຸດ ທັງສອງຢ່າງຫັ້ນນະ ໜຶ່ງຍານເກີນ ອັນໜຶ່ງເຄັ່ງເກີນ ເໝືອນພິນສາມສາຍຫັ້ນເດ້. ສາຍໜຶ່ງມັນພໍດີ ມັນຢູ່ກາງໆ ບໍ່ເຄັ່ງບໍ່ຍານ ດັງມ່ວນບໍ່ຂາດ. ສາຍໜຶ່ງເຄັ່ງເກີນ ດັງບໍ່ມ່ວນຂາດ ດັງແຫຼມໆ. ພໍໜຶ່ງຍານເກີນ ດັງບໍ່ມ່ວນອີກບາດນີ້ ຕົງເລັງຕົງເລັງ. ພະເຈົ້າເລີຍເລືອກເດີນທາງສາຍກາງ. ຈາກທີ່ອົດເຂົ້າ ກໍເລີຍໄດ້ຄຳຕອບ. ອາຈານກໍອົດໄດ້ແຕ່ກີ້ ອົດ ຫາກບໍ່ແມ່ນວ່າຮູ້ຢູ່ ບໍ່ແມ່ນອົດໃຫ້ມັນບັນລຸດອກ ຮູ້ຢູ່ເດ້ ແຕ່ວ່າຢາກທົດສອບເບິ່ງເຈົ້າຂອງ ມັນຊິມີຄວາມອົດທົນສ່ຳໃດນະ. ອົດເທື່ອລະ 10 ມື້ 7 ມື້ 10 ກວ່າມື້ ປີໜຶ່ງຈັກເທົ່າໃດເທື່ອ ອົດເຂົ້າ ມັນຄືວ່າຄັກ ຄັນໄດ້ອົດນະຫັ້ນນະ. ມາຄັ້ງໜຶ່ງບາດ ຢູ່ປະລິວາດນີ້ລະ ກັບລູກສິດ ລູກສິດມັນຊິສິກ ກໍເລີຍຊວນຕໍ່ລອງ ລໍ້ຍົວະ ແພງເຂົາ ຢາກໃຫ້ເຂົາໄປ ອີ່ຕົນ ໃຫ້ເຂົາຢູ່ນຳ. ໄມ້ສຸດທ້າຍ ເຂົ້າກຳເນາະວ່າ ເຂົ້າກຳໃຫ້ມັນບໍລິສຸດຈັ່ງສຶກ. ເອົາເຂົ້າ ອາຈານກໍຊິເຂົ້ານຳກັນ. ເອົາ ອາຈານຄືຊິເຂົ້າເນາະ ເຂົາເຮັດ ເອົາຈັ່ງຊີ້ເນາະວ່າ ເຮົາເຂົ້າກຳ 10 ວັນ 13 ວັນ ເຮົາບໍ່ສັນເຂົ້າເນາະ ຄັນມັນຕາຍກໍຕາຍນຳກັນເຮົາ ມັນຈັ່ງບໍ່ໄດ້ສິກ ກໍເລີຍວ່າ ຄັນມັນລອດຕາຍມາຈັ່ງສິກ ເຮົາກໍໄດ້ຄວາມບໍລິສຸດຫັ້ນເດ້ ເລີຍວ່າ ໂດຍ ຂ້ານ້ອຍກໍຊິເອົາ ຄັກບໍ່ບາດນີ້. ມື້ທຳອິດລາວ ກ່ອນລາວແມ່ນລາວຊິປ່ວງ ລາວຫິວເຂົ້າເນາະ ຍ່າງມ່ວນ ໂອ້ ຍ່າງໄປໂລດ ວ່າຈັກໜ້ອຍກໍລອຍດອກວ່າ. ມື້ທີສອງມາກໍເຊບາດນີ້ ໂອ້ ໃຈບໍ່ຈັກຕີແຫຼະ. ມື້ທີສາມ ໂອ້ຍ ວ່າແມ່ນໂຮງສີແຂນຫ້ຳ ມັນກອງກົ້ນກຸນຈູດ ເມື່ອຍ ເວົ້າກໍບໍ່ຈັກອອກ ລາວວ່າ ເມື່ອຍ. ບໍ່ໄດ້ໃຫ້ກິນນົມໃດ ກິນແຕ່ນ້ຳລ້າໆ. ກິນນ້ຳໄປຮອດມື້ທີສາມ ມື້ທີສີ່ ພາກິນນ້ຳຍ່ຽວບາດນີ້ ກິນ ລາວກໍໄດ້ກິນ ຊິຂີ້ດຽດໄຕຂອງເຈົ້າຂອງ ກໍເລີຍວ່າ ລາວກໍຂືນໃຈ ກິນໂຕມັນອຸ່ນໆຫັ້ນ ມັນກົມກ່ອມດີ ກໍເລີຍວ່າ ລາວກໍກິນ ກິນນ້ຳຍ່ຽວເຈົ້າຂອງນີ້ ໜ້າແດງ ກິນຈັບເລີຍວ່າບາດນີ້. ຮອດມື້ທີເຈັດທີແປດໄປບາດ ເອົາແລ້ວ ຍ່າງຍາກ ມັນອັນກິນນ້ຳເຂົ້າໄປແລ້ວ ມັນເປັນຖົງຄືຫິ້ວຖົງຢູ່ ນອນພັດມາກອງຢູ່ເບື້ອງນີ້ບາດ ນອນມັນກອງຢູ່ບາດນີ້ ມັນປວດເຈັບໄດ໋ບາດນີ້ ຍາກແລ້ວບາດນີ້. ໂອ້ ຄິດອີ່ຕົນລາວ ຖາມເປັນຈັ່ງໃດ? ຍັງໄຫວຢູ່ເນາະ. ໄຫວ ເອົ້າ ໄຫວກໍລໍ ເບິ່ງຄັນບໍ່ໄຫວເລີຍຈັ່ງຊິໃຫ້ສັນຫັ້ນນະ ກໍບໍ່ໄດ້ອະທິຖານຫຍັງດອກ. ລາວກໍ ໂອ້ ຄິດອີ່ຕົນເປັນຫ່ວງລາວຢູ່. ເຈົ້າຂອງຫັ້ນບໍ່ເປັນຫຍັງດອກ ບໍ່ກິນເປັນເດືອນກໍຊິໄດ້ຢູ່ຫັ້ນນະ ມັນກໍບໍ່ໄດ້ເປັນຫຍັງ. ເຮົາກໍຈະເລີນອານາປານ ມັນກໍຄົບຢູ່ອາຫານນະ ໃນລົມຫາຍໃຈນີ້ ເຮັດໃສ່ມືແມ່ປຽກເດ້ ມັນຊິມີຂອງມັນຢູ່ ອາຫານຫັ້ນນະ ອາຍຸໄດ້ ເຮົາບໍ່ໄດ້ເຮັດວຽກຫຍັງເດ້ ມີແຕ່ເຮັດໃຫ້ກາຍເຢັນ ກໍຢູ່ສຳບາຍ. ກໍເລີຍເຫັນລາວຫັ້ນນະ ເຫັນລາວເປັນລາວມຶນ ຂອງເລີຍໄດ້ຄຳຕອບ ຈາກນີ້ໄປບໍ່ອົດແລ້ວວ່າ ໄດ້ຄຳຕອບຍ້ອນເຂົ້າກຳຄັ້ງນັ້ນແຫຼະ. ຄຳຕອບແນວໃດ? ການອົດເຂົ້າມັນບໍ່ແມ່ນເລື່ອງຍາກນະ ມັນສະບາຍ ມັນສະບາຍໂຕ ມັນກໍບໍ່ໄດ້ຫຸງ ບໍ່ໄດ້ຫາ ບໍ່ໄດ້ເຮັດຫຍັງ ບໍ່ໄດ້ບິນທະບາດເລີຍ ຢູ່ສະບາຍເລີຍນະ ມັນງ່າຍທີ່ສຸດ. ມັນຍາກກວ່າການອົດເຂົ້ານັ້ນ ຄືການສັນໃຫ້ພໍດີຫັ້ນ ໂຕນີ້ຍາກ ເປັນຜູ້ມີອາຫານນ້ອຍຫັ້ນເດ້. ມັນຍາກ ເຂົ້າໃຈບໍ່? ອາຫານໃນຄົວມັນຊິຫຼາຍສ່ຳໃດກໍຊ່າງ ໃນພຸງນີ້ໃຫ້ມັນໜ້ອຍໆຫັ້ນນະ ເຂົ້າໃຈບໍ່? ສັນໃຫ້ມັນພໍດີ ນັບຄຳເຂົ້າເລີຍ. ລອງນັບເບິ່ງແມ ເຮົາປັ້ນດີໆ ສັນ ນັບ ພວກທ່ານຊິໄດ້ຈັກຄຳ ໃຫ້ມັນສະເໝີກັນໄດ້ຄຳເຂົ້ານະ ເອົາໝົດໂລດ. ໄດ້ຮອດບໍ່ 15 ຄຳ ອີ່ມ. ແຕ່ວ່າຄັນຢາກໃຫ້ພໍດີຫັ້ນ ເຮົາຍັງຢາກຢູ່ຫັ້ນນະ ຍັງປະມານສາມສີ່ຄຳຊິອີ່ມເລີຍ ພໍ ພໍແລ້ວໄປກິນໝາກໄມ້ກິນຫຍັງ ແລ້ວກິນນ້ຳແລ້ວພໍດີ. ຄັນວ່າເອົາໃຫ້ພໍດີແລ້ວ ໂອ້ຍ ພວກເຈົ້າລຸກຍາກໂລດແຫຼະ ບາດນີ້ເມົາໂລດແຫຼະ ພຸງຂຽວໂລດແຫຼະ ຢາກນອນໂລດແຫຼະ ບາດເມົາອາຫານ. ເພິ່ນເອີ້ນວ່າ ເວທະພັດຕັງ ເມົາອາຫານ ມະທະພັດຕັງ ເມົາອາຫານ ເມົາໄດ້ອາຫານນະ. ບາດນີ້ ໂອ້ ເຮົາຮູ້ແລ້ວເນາະ ເຕັມທີ່ມື້ນີ້ 15 ຄຳ ພະຍາຍາມລົດລົງ ລົດລົງ ລົດລົງ ມັນຊິຢູ່ມາຮອດເກົ້າຄຳນີ້ແຫຼະ ປະມານນີ້. ນັບເບິ່ງ ອີ່ມ. ຖ້າພະອາຈານໄປຕັກອາຫານນີ້ ໂອ້ຍ ຂ້ອຍນັບຄຳໂລດແລ້ວ ມັນບໍ່ເບິດເທົ່ານັ້ນ ບາດນີ້ຄັນຊິເອົາຫຼາຍຫັ້ນນະ ພໍດີເປະເລີຍ. ເອົາໄປຕັກເອົາ ສັນຊ່ຳນັ້ນ ເຫັນບໍ່? ການສັນໃຫ້ພໍດີຍາກກວ່າການອົດ. ມີໃຜແດ່ພໍດີໄປຕັກ? ອາຈານວ່າບໍ່ພໍດີດອກ ເບິດຢູ່ ຫາກບັດຍັດໆຫັ້ນແຫຼະ ເບິດແບບຍັດໆ ວ່າຊັ້ນໄປ ບໍ່ພໍດີຈັກເທື່ອ. ເປັນຫຍັງລະ? ຕາມັນໃຫຍ່ກວ່າທ້ອງ ມັນຢ້ານບໍ່ອີ່ມ. ຕອນໄປຕັກຫັ້ນ ບັກຊູຊົກໄປນຳ ອີຕາພາມຊູຊົກຫັ້ນ ໂຕນີ້ກໍເປັນຕາແຊບ ໂຕນີ້ກໍເປັນຕາແຊບ ບາດນີ້ເອົາແຊບເບິດຄູ່ແນວ ຕັກ ຕັກພີ້ເສຍດາຍນ້ອງ ເອົາມັນເບິດຄູ່ແນວເລີຍບາດນີ້. ຕັກແລ້ວລຽບຮ້ອຍ ບໍ່ທັນໄດ້ສັນຊ້ຳເດ້ບາດນີ້ ພະເວດພັດໄປນຳແລ້ວເດ້ ບໍ່ເບິດມັນວ່າ ຊິຫາວິທີທານແລ້ວເດ້ບາດນີ້ ກີ້ໆ ເພິ່ນວ່າ ຕຸໆໆ ເພິ່ນວ່າ ບໍ່ເພື່ອມຶງຢູ່ ເພິ່ນວ່າ ຊິທານແລ້ວບໍ່ທັນໄດ້ສັນຊ້ຳ ກະວ່າບໍ່ເບິດແລ້ວເດ້. ມັນເຫັນບໍ່? ເພາະຕາມັນໃຫຍ່ກວ່າທ້ອງນີ້ ມັນບໍ່ໂພຊະນີມັດຕັນຍູຕາ ມັນໂພຊະນາມັດຕັນຍູຕຸງ ບາດເອົາພຸງເປັນປະມານ ເພິ່ນວ່າ ກິນຈົນປະບູບານ ແລ້ວນອນພຸງກ້ຽວເຍົາໆ ເຫັນບໍ່? ມັນໂພຊະນີມັດຕັນຍູຕານະ ໂອ້ ມັນສະບາຍ ສາຄາລິຍັງ ອະນຸຍຸດໂຕ ປະກອບຄວາມຕື່ນຢູ່ ເຫັນບໍ່? ມັນກະສະບາຍ ປະຕິບັດມັນກະ ມັນເບົາ ສະບາຍ ບໍ່ງ່ວງ ນັ່ງກະສະບາຍ. ຖ້າກິນຫຼາຍມັນຊິນັ່ງໄດ້ບໍ່? ມັນຊິຢາກນອນ ນອນເບິດມື້ເບິດເວັນກະໄດ້. ເພິ່ນລະນອນບໍ່ຫຼັບ ມື້ຄືນນີ້ ມັນເປັນທີ່ໄວ້ໃສ່ວັນສິນ ໄປແຕ່ເບິດຄືນທອດແຈ້ງ. ມື້ນີ້ກໍບໍ່ໄດ້ນອນເລີຍ ໄປເບິດມື້ ກໍບໍ່ໄດ້ງ່ວງຊະບັດນີ້ ນອນໄດ້ບໍ່? ນອນພິກໄປພິກມາຈັ່ງໃດກໍບໍ່ຫຼັບ. ພໍດີຮອດບ່າຍໂມງ ບ່າຍໂມງເຄິ່ງ ອາບນ້ຳແລ້ວກໍໄດ້ລະຄັງດັງ ລຸກມານັ່ງ ນອນບໍ່ໄດ້ ເອົາແລ້ວ ເປັນຫຍັງວະ ເບິ່ງລົມໂຕໃດໄປແຮ່ງບໍ່ນອນບາດນີ້. ຕື່ນຢູ່ ຕື່ນຢູ່ ຍາມບໍ່ນອນກໍບໍ່ນອນ ກໍດີຄືກັນນະ. ອັນນີ້ຄິດວ່າພໍແຮງແລ້ວ ເຂົ້າສະຫວັນ ເທື່ອມັນຊິງ່ວງຮອດບໍ່ ກໍຢູ່ສະບາຍຢູ່. ນີ້ ພໍພະເຈົ້າເພິ່ນລອງແລ້ວ ບໍ່ໄດ້ຜົນ ກໍເລີຍມາເລືອກເດີນທາງສາຍກາງ ມັດຊິມາປະຕິປະທາ ອະລິຍະມັກມີອົງແປດ. ອັນນີ້ເປັນຫົນທາງແທ້ໆ ພະສົງເຮົາຕ້ອງຈະເລີນລອຍຕາມຂະນ້ອຍ. ມັນບໍ່ມີຫຍັງນະ ແປດຢ່າງຫັ້ນນະ ໃຫ້ທ່ອງຈຳເອົາເລີຍ. ໜຶ່ງ ສຳມາທິດຖິ ຄວາມເຫັນຊອບ. ສອງ ສຳມາສັງກັບປະ ຄວາມດຳລິຊອບ. ອັນນີ້ເປັນໂຕປັນຍາ. ສາມ ສຳມາວາຈາ ການເວົ້າຈາຊອບ ອັນນີ້ເປັນສິນ. ສີ່ ສຳມາກຳມັນໂຕ ການປະພຶດຊອບ ອັນນີ້ກໍເປັນສິນ. ຫ້າ ສຳມາອາຊີໂວ ການລ້ຽງຊີວິດຊອບ ອັນນີ້ກໍເປັນສິນ. ຫົກ ສຳມາວາຍາໂມ ພຽນຊອບ ອັນນີ້ເປັນສະມາທິ. ເຈັດ ສຳມາສະຕິ ລະລຶກຊອບ ອັນນີ້ກໍເປັນສະມາທິ. ແປດ ສຳມາສະມາທິ ປັນຍາ ສິນ ສະມາທິ. ອ້າວ ກັບກັນກັບຄວາມຮູ້ສຶກເຮົາເລີຍເດ້. ເຮົາເຄີຍແຕ່ວ່າສິນ ສະມາທິ ປັນຍາ ແມ່ນໃນໄຕຣສິກຂານະ ສິນ ສະມາທິ ປັນຍາ ເພິ່ນຊິເອົາໂຕຫຍາບຂຶ້ນກ່ອນ. ສິນມັນຍັງຫຍາບເດ້ ເພິ່ນຊິເອົາສິນຂຶ້ນກ່ອນ. ມີສິນ ອົບຮົມສິນ ຈັ່ງອົບຮົມສະມາທິ ຈັ່ງອົບຮົມປັນຍາ ຈັ່ງຊີ້ນະ. ແຕ່ໃນທາງອະລິຍະມັກມີອົງແປດ ເພິ່ນເອົາປັນຍາຂຶ້ນກ່ອນ. ປັນຍາ ສິນ ສະມາທິ ກັບປັນຍາຫັ້ນແລ້ວພາໄປຮັກສາສິນ. ຄັນບໍ່ມີປັນຍາ ຈັກອັນກໍບໍ່ໄປຮັກສາສິນດອກຫັ້ນນະ. ຄັນປັນຍາຢ້ຽມ ສິນມັນຢ້ຽມເອງ. ສະມາທິມັນກໍຢ້ຽມໂລດແຫຼະ ຄັນປັນຍາຢ້ຽມຫັ້ນນະ. ເຫັນບໍ່? ເພິ່ນຈະເອົາປັນຍາຂຶ້ນກ່ອນ. ສຳມາທິດຖິ ສຳມາແປວ່າຖືກຕ້ອງ ທິດຖິແປວ່າຄວາມເຫັນ ຄວາມເຫັນຖືກຕ້ອງ. ເຫັນຈັ່ງໃດ ຈັ່ງວ່າເຫັນຖືກ. ໃນຂັ້ນໂລກິຍະສຳມາທິດຖິ ກໍເຫັນການປະພຶດການກະທຳນີ້ແຫຼະ ເຊິ່ງເຮົາເອີ້ນວ່າກຳ. ທຳດ້ວຍຄວາມສຸຈະລິດ ທັງກາຍ ທັງວາຈາ ທັງໃຈນະ. ກາຍສຸຈະລິດ ວະຈີສຸຈະລິດ ມະໂນສຸຈະລິດ. ອັນນີ້ເປັນໂລກິຍະສຳມາທິດຖິ ເຫັນບາບບຸນຄຸນໂທດ ເຫັນບາບມີບຸນມີ ທຳດີໄດ້ດີ ທຳຊົ່ວໄດ້ຊົ່ວ ຕົນທຳຕົນເອງເປັນຜູ້ໄດ້ຮັບຜົນຂອງການກະທຳນັ້ນ. ອັນນີ້ຖືວ່າເຫັນ ເຫັນຊອບໃນຂັ້ນໂລກິຍະສຳມາທິດຖິ ມີບຸນເປັນວິບາກ. ນີ້ເຫັນຈັ່ງຊີ້ ເຊື່ອບາບ ເຊື່ອບຸນ ເຊື່ອກຳວ່າຊັ້ນຊະໄປ ເຊື່ອການກະທຳໂດຍຈິດອັນເຈດຕະນາ. ໃນຂັ້ນໂລກຸດຕະລະສຳມາທິດຖິເດ້ ເຫັນອະລິຍະສັດຂະໜາດ ເຫັນທຸກ ສະມຸໄທ ນິໂຣດ ມັກ ເຫັນຄວາມທຸກ ເຫັນເຫດໃຫ້ເກີດທຸກ ເຫັນຄວາມດັບທຸກ ແລະ ເຫັນຫົນທາງອອກຈາກທຸກ. ມັນຄືຊິເຫັນຍາກແທ້ໂຕນີ້ບາດນີ້. ເຮົາໄມີຢູ່ບໍ່ໃນໃຈເຮົາ? ສະແຫວງຫາສິ່ງພວກນີ້ຢູ່ບໍ່? ອະລິຍະສັດ ນັ້ນ ເຫັນບໍ່? ມັນໄກເດ້ຂະນ້ອຍ ເຮົາບວດເຂົ້າມາຫັ້ນນະ ເຮົາລະອອກຫ່າງເສຍເຫຼືອເກີນຫັ້ນນະຂະນ້ອຍ. ທັງໆທີ່ທາງພະພຸດທະເຈົ້າເພິ່ນວາງໄວ້ໃຫ້ເຮົາຢູ່ ເຖິງເພິ່ນຊິດັບຂັນປະລິນິບພານໄປ ເພິ່ນກໍບໍ່ໄດ້ເອົາໄປເບິດເດ້ ສິ່ງພວກນີ້ເພິ່ນຍັງວາງໄວ້ຢູ່ໃນນີ້. ເຂົ້າໃຈບໍ່? ເຫັນຄວາມທຸກ ມັນທຸກຢູ່ ແຕ່ເຮົາບໍ່ເຫັນ. ທຸກນີ້ເປັນສິ່ງທີ່ຄວາມກຳນົດຮູ້ ເຮົາກຳນົດຮູ້ໄດ້ແລ້ວ ດັ່ງນີ້ ດັ່ງນີ້ ມັນສວດໃນທຳມະຈັກຄື ຫາກວ່າດັ່ງນີ້ ມັນທຸກ ເພິ່ນຊິຕາຍເຂົາ ອອກຮ້ອນອອກລົນເຂົາ ບໍ່ໄຫວເພິ່ນວ່າ ບໍ່ເອົາແລ້ວເພິ່ນວ່າ. ເອົາ ໃຜໃຫ້ຫົວເພິ່ນເອົາອີ່ຫຍັງ? ດຽວວ່າຊິວາງ ເພິ່ນຊິເອົາອີ່ຫຍັງ? ທຸກ ກໍຍັງວ່າເປັນສິ່ງຄວາມກຳນົດຮູ້ ເຮົາກຳນົດຮູ້ໄດ້ແລ້ວໃນທີ່ຊະ ທຸກມັນເປັນຜົນ ຜົນມາຈາກເຫດນັ້ນແຫຼະ. ສະມຸໄທນີ້ເປັນເຫດ ເຫດຂອງຄວາມທຸກ ມາຈາກຕັນຫາອຸປາທານ. ຕັນຫາອຸປາທານໃນໃສ? ໃນຂັນຫ້າແລ້ວ ອັນນັ້ນແຫຼະເຫດ ເຂົ້າໃຈບໍ່? ຕັນຫາສາມ ໜຶ່ງ ກາມະຕັນຫາ ສອງ ພະວະຕັນຫາ ສາມ ວິພະວະຕັນຫາ. ເຮົານະບໍ່ຕິດຕົວໜຶ່ງກໍໄປຕິດຕົວໜຶ່ງ ຕິດເບິດທັງບວກທັງລົບ. ກາມະຕັນຫາ ຕັນຫາໃນກາມ. ກາມຄືຫຍັງ? ຄືຄວາມໃຄ່ຢາກທັງຫຼາຍທັງປວງໃນອາລົມຫັ້ນນະ ຈິດມັນຕໍ່ຫ້ອຍຫາຢູ່ໃນອາລົມ. ບໍ່ໄດ້ດັ່ງໃຈແລ້ວກໍຈະຮ້າຍຊຸນ ງອກແງກສາລະພັດເລີຍ. ຈິດເພິ່ນນະໄປປຸງແຕ່ງຄ້ອຍຕາມອາລົມຫັ້ນນະ ອາລົມອີ່ຫຍັງຊັດເຂົ້າມາກໍໄປນຳ. ເພິ່ນວ່າກາມະຕັນຫາ ຕັນຫາໃນກາມ ຄວາມໃຄ່ຢາກໃນອາລົມທັງຫຼາຍ. ຕໍ່ມາພະວະຕັນຫາ ຕັນຫາໃນຄວາມມີຄວາມເປັນ. ມີຫຍັງລະ? ໃນຄວາມມີຄວາມເປັນ ມີເປັນ ເປັນຫັ້ນເປັນນີ້ຫັ້ນເດ້ນະ. ຕໍ່ມາອີກ ວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ ພັດບໍ່ຢາກເປັນອີກເສຍບາດນີ້ ວ່າທຸກອີກແລ້ວ. ນັ່ງຢູ່ນີ້ນະ ກໍໄປທຸກເລີຍດຽວນີ້ ໄປເຮັດແນວອື່ນໄຄກວ່າ ເພິ່ນວ່າ ພາຕື່ນແລ້ວກໍທຸກອີກແລ້ວບາດນີ້. ນັ້ນແຫຼະ ວິພະວະຕັນຫາ. ບາງອົງມາໃໝ່ໆ ມາເຈີນີ້ປົບເລີຍ ບໍ່ມາຈັກເທື່ອບາດນີ້. ແຕ່ຄັນພວກໃດຖູໄຖຈົນຮອດ ມາເຫັນມາເລື້ອຍໆນະ ພໍຢູ່ຢູ່ຫັ້ນນະ. ແຕ່ວ່າຂ້ອຍຖອຍໄປຕັ້ງຫຼັກ ເພິ່ນວ່າເດ້ ເພິ່ນວ່າຊິມາໃໝ່ ເພິ່ນວ່າ ກໍມາອີ່ຫຼີ ກໍມາຢູ່ເດ້ລະ. ປັນຍາອຸດົມລະມາທຳອິດໃນຫ້ວຍ ມ່ວນວ່າແມ່ນໄກ່ຂີ້ໄຂ່ແລ້ວ ລະຫິວຢາ ມັນຕີກັນຕິເພິ່ນບາດນີ້. ໂອ້ຍ ຄຽດໃຫ້ເຈົ້າຂອງ ສຸດທ້າຍເພິ່ນເລີກຢາໄດ້ຈົບເຈືອລາວກໍໄດ້ ເພິ່ນມາຕະຫຼອດບາດນີ້. ຖ້າເບິ່ງໂລດ ຜູ້ໃດສູບຢາມານີ້ນະ ເມື່ອລະກັບຍັງສູບຢູ່ ບໍ່ມາດອກ ໜ້າອາຍເຈົ້າຂອງ. ລາງເທື່ອກໍບໍ່ຖືກກິເລດ ມັນເປັນຈັ່ງຊີ້ເດ້. ບໍ່ເຫັນອີກຫັ້ນນະ. ແຕ່ວ່າຄັນຜູ້ໃດຊິມາ ມັນຫາກເລີກດອກ ໂອ້ ບໍ່ສູບດອກ. ຄູບາອາຈານເພິ່ນຍັງຢູ່ໄດ້ ມັນຊິເປັນໃຈຈັ່ງນັ້ນ ມັນຊິມາອີກຫັ້ນນະ. ໃນບາດນີ້ເຂົາກໍມີປັນຍາພໍສົມຄວນແຫຼະ ເຂົາ ຂົາກໍຊິໄປທຽບເດ້ບາດນີ້. ເນາະ ເຮົາໄປໃນຫັ້ນສະບາຍຢູ່ ເພິ່ນປ່ອຍເຮົາຢູ່ສະບາຍ ກິເລດເຮົາພັດແຮ່ງອ້ວນບາດນີ້. ເຫັນບໍ່? ມັນຊິມີໝ່ອງທຽບເດ້ ແລ້ວເສົ້າໝອງບາດນີ້ ຕົວໂຕເອງຢູ່ຫັ້ນນະ ເຂົາເຈົ້າວ່າ ເທື່ອໜ້າກໍບໍ່ຢາກໄປແລ້ວບາດ ມັນຊິໄປ ມັນຊິຄັກແຕ່ທຳອິດ ຫຼັງຈາກຫັ້ນກໍບໍ່ໄປ. ບາດມາໝ່ອງຈັ່ງຊີ້ຫັ້ນ ບາດຮອດມື້ອອກກຳ ພວກທ່ານພັດຈິດພັດຜ່ອງໃສເດ້ບາດ. ໂອ້ ດີໃຈຫັ້ນນະ ເຮົາໄດ້ຮັບຄວາມບໍລິສຸດຕິ. ເອົ້າ ເມືອຕັ້ງຫຼັກສາກ່ອນເພິ່ນວ່າ ເມືອຕັ້ງຫຼັກເດ້ເພິ່ນວ່າ ມາແລ້ວມາໃໝ່ເດ້ບາດນີ້. ແລ້ວເພິ່ນເຫັນວ່າບໍ່ສະບາຍໃຈອີກ ເພາະເພິ່ນໄປເອົາສັງຄາພິເສກເຂົ້າມາຕື່ມໃໝ່ເດ້ ບາດເພິ່ນມາ ໂອ້ ມາໄປອີກກ່ອນເພິ່ນວ່າ. ມັນເປັນຈັ່ງຊັ້ນ. ໄອ້ເຫດຂອງມັນຄືຄວາມຍຶດຖື ອຸປາທານ ໃນຕັນຫາສາມນັ້ນແຫຼະ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ ຈິດນະເຂົ້າໄປຍຶດຖື ອຸປະແປວ່າເຂົ້າໄປ ອາທານະ ຖືເອົາໃສ່ໃຈນີ້ນະ ວ່າເປັນຕົວກູຂອງກູຫັ້ນນະ. ມັນກໍທຸກແລ້ວເວີຍ ອັນຕົວກູຂອງກູນີ້ແຫຼ້ວ ອັດຕາຕົວຕົນ ອັນນີ້ແຫຼະເພິ່ນເອີ້ນວ່າສັກກາຍະທິດຖິ ເຫັນວ່າເປັນຕົວຕົນນັ້ນນະ. ນັ້ນແຫຼະ ເຮົາຊິລະອັນນັ້ນແລ້ວ ປະຕິບັດນີ້ນະ ເພິ່ນເອີ້ນວ່າສັງໂຍດ. ສັງແປວ່າພ້ອມ ໂຍຄະແປວ່າຜູກຫັ້ນນະ ເຄື່ອງຜູກຫັ້ນນະ. ເພິ່ນເອີ້ນວ່າສັງໂຍດ ໂອຣຳພາກິຍະສັງໂຍດ ເບື້ອງຕ່ຳຫ້າຢ່າງ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລະມາດ ປະຕິຄະ ກາມະລາຄະ. ອັນນີ້ເຄື່ອງຜູກມັດສັດທີ່ຫຍາບໆໄດ້ນີ້ ໃຫ້ຕິດຢູ່ກັບພົບ ກັບການຕາຍການເກີດ. ຫົວໜ້າໃຫຍ່ມັນເລີຍ ສັກກາຍະທິດຖິ ເພື່ອຊິລະອັດຕາຕົວຕົນຫັ້ນແຫຼະ. ນັ້ນ ມັນຕ້ອງໄດ້ປະຕິບັດ ໄດ້ຂະໜາດຈະເລີນສະມະຖະວິປັດສະນາໃຫ້ເຕັມທີ່ ມັນຈັ່ງຊິໄດ້ເຂົ້າໄປເຖິງ ເຂົ້າໄປຫາຜູ້ບົງການ ຈອມບົງການຫັ້ນນະ. ຜູ້ພາຍຶດຖືຫັ້ນ ມັນຜູ້ໃດຫັ້ນນະ ມັນໂຕໃດຫັ້ນນະ. ນັ່ງເບິ່ງໄດ້ຕິເຮີ້ຍ ນັ່ງໄປນັ່ງມາເຈັບຂາ ອັນໝໍໃດອັນພາເຈັບຫັ້ນ ບັກອັນໃດອີອັນໃດ ວ່າຊິຖາມຫາມັນນັ້ນນະ. ເວລາໂກດຂຶ້ນ ຜູ້ໃດອັນເປັນຜູ້ໂກດ ມ້າງມັນໄດ້ຕິ ບັດຜູ້ໃດ ມັນເປັນໜ້າແນວໃດ ອັນຜູ້ພາໂກດ ບໍ່ເຫັນຊ້ຳ. ນີ້ແຫຼະເພິ່ນວ່າ ຫາຫຍັງກໍບໍ່ຍາກທໍ່ຫາຕົນ ຈົນຫຍັງກໍບໍ່ທໍ່ຈົນປັນຍາ. ເຫັນຕົນແລ້ວບໍ່ດຽວນີ້? ຍັງບໍ່ເຫັນ. ຕົນຜູ້ມັນມາພາທຸກ ຕົນຜູ້ມັນພາຍາກ ຕົນຜູ້ມັນພາໂກດ ຕົນຜູ້ມັນພາກຽດ ກຽດຊັງນັ້ນນະ ຫາຕົວນັ້ນແຫຼະ ໂສມໜ້າມັນນະ ຈັດການມັນຫັ້ນ. ບໍ່ເຫັນຊ້ຳ. ຮູ້ແຕ່ວ່າກູ ຈັກຜູ້ໃດກູນະ ບໍ່ມີຊ້ຳ. ຈິງໆແລ້ວ ຕົວຕົນມັນກໍບໍ່ໄດ້ມີດອກ. ມັນມີດ້ວຍອະວິຊຊາຊື່ໆ ຄວາມບໍ່ຮູ້ ເພິ່ນເອີ້ນອະວິຊຊາ. ອະວິຊຊານີ້ແລ້ວເປັນຜູ້ພາໃຫ້ເກີດ. ອະວິຊຊາເປັນປັດໄຈໃຫ້ເກີດສັງຂານ, ສັງຂານເປັນປັດໄຈໃຫ້ເກີດວິນຍານ, ວິນຍານເປັນປັດໄຈໃຫ້ເກີດນາມຮູບ, ນາມຮູບເປັນປັດໄຈໃຫ້ເກີດສະລາຍະຕະນະ, ສະລາຍະຕະນະເປັນປັດໄຈໃຫ້ເກີດຜັດສະ, ຜັດສະເປັນປັດໄຈໃຫ້ເກີດເວທະນາ, ເວທະນາເປັນປັດໄຈໃຫ້ເກີດຕັນຫາ, ຕັນຫາເປັນປັດໄຈໃຫ້ເກີດອຸປາທານ, ອຸປາທານເປັນປັດໄຈໃຫ້ເກີດພົບຊາດ ຊະລາ ມໍລະນະ ໂສກະ ປະລິ ທຸກ ໂທມະນັດ ທຸກ ໂທມະນັດ ອຸປາຍາດ ມັນຊິໄລ່ໄປຈັ່ງຊີ້ແຫຼະ ມາຈາກອັນອະວິຊຊາຫັ້ນ ຄວາມບໍ່ຮູ້ ອັນຄວາມບໍ່ຮູ້ຫັ້ນແຫຼະ ບໍ່ຮູ້ໃນທີ່ນີ້ນະ ບໍ່ແມ່ນບໍ່ຮູ້ຫຍັງເລີຍ ບໍ່ແມ່ນ ຮູ້ຢູ່ ແຕ່ມັນບໍ່ຮູ້ຕົງສະພາວະ ເຂົ້າໃຈບໍ່? ມັນບໍ່ຮູ້ຕົງຫັ້ນນະ ມັນຮູ້ຜິດຫັ້ນແຫຼະ ເຂົ້າໃຈບໍ່? ຄັນຮູ້ຕົງແລ້ວຈົບໂລດ ມັນຊິເຊົາໂລດນະ ອັນໂຕຍຶດຫັ້ນນະ ເຂົ້າໃຈ. ຄືເຄີຍປຽບທຽບໃຫ້ຟັງ ເຮົານັ່ງຢູ່ດີໆ ແລ້ວມີເດັກນ້ອຍມາຊີ້ໜ້າດ່າ ມາຊີ້ດ່າ ດ່າຍາຄູນີ້ ບັກໂຫລະໂຫນ ມຶງນັ່ງເຮັດຫຍັງນີ້ນະ ຈັ່ງຊີ້ນະ ໂອ້ ໂອ້ຍ ມັນຢາກເອົາກະດູກຂ້າງຫັກພຸ້ນແຫຼະເນາະ ແມ່ນບໍ່? ມາ ບັກໂຫນ ຊິມຶງນັ່ງຫຍັງຈັ່ງນີ້ ບັກຄົນພັດນ້ອຍໆ ຫົວເທົ່າກຳປັ້ນແດ່ ມາຊີ້ໜ້າດ່າ ເອົາຊະບໍ່ ມານັ່ງເຮັດຫຍັງນີ້ ມັນຄືບ້າຢູ່ນີ້. ໂອ້ ລູກຜູ້ໃດມັນຄືແກ່ແດດ ກູຊິຍ່ອງມັນເບິ່ງໂລດໄດ໋ຫັ້ນເນາະ 0405 ໂລດໄດ໋ເນາະ. ສັກພັກໜຶ່ງເຂົາວ່າ ອັນຄູບາ ອັນບັກນ້ອຍໆ ມັນມາຊີ້ໜ້າດ່າເຈົ້າ ມັນເປັນບ້າເດ້ ມັນບໍ່ໄດ້ເວົ້າບາດ. ຈັ່ງຊັ້ນເນາະ ອີ່ຕົນມັນຊ້ຳ ມັນມາອີບັກໂຫນ ບັດນີ້ກະເຊີຍບໍ່ຮ້າຍມັນຊ້ຳ ເປັນຫຍັງແຫຼະ? ມັນຮູ້ຕົງເລີຍເດ້ວ່າມັນເປັນບ້າ ເຂົ້າໃຈບໍ່? ຈື່ໄວ້ເດີ ຜູ້ໃດມາດ່າເຮົານະ ມັນເປັນບ້າ ມັນບ້າເດ້ ຍັງດ່າເຮົາ ມັນບໍ່ວ່າມັນຊິດ່າ ພວກເຮົາກໍຍັງບໍ່ໄດ້ດ່າກັນ ແມ່ນບໍ່? ຫັ້ນລະ ມັນຮູ້ຕົງນັ້ນລະ ແລ້ວກໍມັນກໍບໍ່ຄຽດເດ້. ຄືໂມໂຫຄືບ້າ ເຮົາບໍ່ຮູ້ຕົງສະພາວະເດ້. ຈິດມັນກໍເລີຍຍຶດຖື ເກີດຕັນຫາອຸປາທານເດ້ ເຂົ້າໃຈບໍ່? ມັນກໍໝູນຕິ້ວ ກະແສປະຕິດຈະສະມຸບປານນະທຳ ໝູນຕິ້ວເລີຍແຫຼະ ຫາໝ່ອງລົງເລີຍ. ນັ້ນແຫຼະ ຮູ້ເຫດ. ໃນເມື່ອມັນຊາບຊັດເຫດເນາະ ຄວາມທຸກມັນກໍຫາຍໂລດແລ້ວເວີຍ. ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ເຫັນບໍ່? ຮູ້ເຫດຊັດເຈນເລີຍ ຮູ້ອາການຂອງຄວາມດັບ ນິໂລດ ອັນດັບຫັ້ນນະ ນິໂລດໂລດແລ້ວ ບັກທຸກຫັ້ນ ບໍ່ມາຄິດໃນໃຈເລີຍບາດນີ້. ຄືກັນກັບນ້ຳ ພວກເຈົ້າເຄີຍເຫັນໃບບົວບໍ່? ໃບບົວຫັ້ນນະ ພວກເຈົ້າເອົານ້ຳຢອດໃສ່ແມ້ ມັນໜີໂລດ ໄດ້ກິນຂອງລອມໄປໂລດເດ້ ມັນບໍ່ໄດ້ຕິດເດ້. ນັ້ນແຫຼະ ຈິດໃຈເຮົາ ຖ້າມັນຮູ້ຊັດ ມັນຊິເປັນຄືນ້ຳຢອດໃສ່ໃບບົວໃບບອນນະ. ດ່າມັນກະໜີໂລດ ເວົ້າຫຍັງມັນກະໜີໂລດ. ອັນນີ້ເອີຍ ຊິຕາຍແລ້ວ ອັນເຫັນເຂົາຊື່ໆ ກະຊິຕາຍແລ້ວ ຢາກເວົ້າຂວັນເຂົາ ມັນບໍ່ໜີໂລດເດ້ນີ້ ຂັງລັກໆ ຢູ່ທີ່ຟັງມາ ກູຊິເວົ້າຄວາມຈິງສູ່ຟັງ ເວົ້າຄວາມຈິງແລ້ວເວົ້າຂວັນເຂົາ. ມັນບໍ່ໜີໂລດຕິ ບາດມັນບໍ່ຮູ້ທັນເນາະ ມັນຮູ້ທັນປຶບ ບາງເທື່ອ ອັນຄົນບາງຄົນ ອາຈານ ອາຈານ ເພິ່ນວ່າ ຊິເລົ່າໃຫ້ຟັງ ເພິ່ນວ່າ ບໍ່ມັງມໍເດ້ ເພິ່ນວ່າ ເຂົາເວົ້າໃຫ້ເຈົ້າ ເພິ່ນກໍເລົ່າຕັ້ງແຕ່ຢາເຂົາແລ້ວ ເບິດອາລົມເລີຍ ຜູ້ເລົ່ານະເບິດອາລົມເລີຍນະ. ອັນນີ້ວ່າ ໂອ້ຍ ກໍຢາເຂົາແລ້ວ ບ້າ ອີ່ຫຍັງ ເພິ່ນໄດ້ຊິເອົາມາຍຶດ ແຕ່ມັນທຸກມັນຫຍັງ ເຂົາບໍ່ຮູ້ຫັ້ນນະ ເຂົາກໍເວົ້າໄປ ເພາະເຂົາຮູ້ສ່ຳນັ້ນ ເຂົາເຂົ້າໃຈສ່ຳນັ້ນນະ. ເພິ່ນແບກທຸກຢູ່ເດ້ ເຮົາຜູ້ຖືກເວົ້າຍັງບໍ່ໄດ້ທຸກ ເພິ່ນບໍ່ທຸກແທ້ ມັນຄັນປາກ ນອນກໍບໍ່ໄດ້ ຢາກເລົ່າໃຫ້ຟັງຫັ້ນນະ ເຂົາເວົ້າໃຫ້ເຈົ້າຫັ້ນນະ ເອົາ ກໍຢ່າ ເຂົາເລີຍເວົ້າໃຫ້ເຮົາຢູ່ເວີຍ. ຫັ້ນແຫຼະ ມັນຮູ້ທັນ ມັນກໍບໍ່ໄດ້ມີຫຍັງດອກ ມັນຢາເຂົາແລ້ວ. ມັນໜ້າຊິເວົ້າ ເອົ້າ ມັນໜ້າເລີຍ ຂອງໃນເຂົາຮູ້ສ່ຳນັ້ນເດ້ຊະ ລາວຄືເວົ້າແນວນັ້ນເນາະ ພັດ ເອົ້າ ຍັງໄປຖາມຫາອີກຢູ່ ບໍ່ຕ້ອງຖາມ ຢ່າເຂົາແຫຼະ ຈົບ. ເຂົາມາກໍເວົ້າ ມັນກໍປົກກະຕິຂອງບໍ່ໄດ້ຮ້າຍເວີຍ. ບັດຜູ້ບໍ່ຖືກເວົ້າບັດຮ້າຍແທນ ບັດ ເອົ້າ ນັ້ນນະກໍມີໄດ໋ ອາຈານນີ້ ເຄີຍມີຄົນຄຽດແທນ ແຕ່ກີ້ມັນມີລູກສິດມັນມາບວດນຳ ມີຄົນມາເວົ້າໃຫ້ອາຈານ ໂອ້ ມັນເປັນອັນທະຫານພະມ້າເກົ່າ ມັນຊິໄປເຜົາເຮືອນ ກໍ ໂອ້ ຢ່າໄປເຮັດເດ້ ມັນຊິບາບ ກໍເລີຍວ່າ ມັນເວົ້າໃຫ້ອາຈານ ເອົ້າ ມັນເວົ້າໃຫ້ຂ້ອຍ ກໍຍັງວ່າ ບໍ່ໄດ້ເວົ້າໃຫ້ເຈົ້າ ກໍເລີຍວ່າ ຄັນມັນເວົ້າໃຫ້ເຈົ້ານີ້ພໍແຮງແລ້ວເນາະ ກໍເລີຍວ່າ ເວົ້າໃຫ້ຂ້ອຍກໍຍັງຄຽດແລ້ວ ຂ້ອຍຍັງບໍ່ໄດ້ຄຽດເລີຍ ກໍເລີຍວ່າ ອະໄລໃຫ້ເຂົາເວົ້າ ເພາະເຂົາມີແຮງເດ້ ແຕ່ເຂົາທຸກແຮງ ເຂົາເມື່ອຍ ເຂົາຢາກເວົ້າ ເຂົາລະບາຍ ເຂົາມີແຮງ. ອະເວໂຣໂຫມິ ຢ່າໄປໂກດໄປເຄືອງເລີຍ. ນັ້ນແຫຼະ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ມັນເປັນຈັ່ງໃດລະ ທຸກມັນດັບ ມັນດັບໄປນະ ມັນເບົາເນາະ ມັນກະໂລ່ງເລີຍແລ້ວເນາະ. ນັ້ນແຫຼະ ນິໂລດ ນິໂລທະ ນິໂລທັງ ໜີໂລດ ຄັນເວົ້າພາສາບ້ານເຮົານະ. ອັນນີ້ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ທາງອັນປະເສີດ ແລະ ອະລິຍະມັກມີອົງແປດນະ. ໂອ້ ຄົນໂບລານເພິ່ນເວົ້າຄັກເດ້ ອາຈານຕິດໃຈຄຳນີ້ ຮູ້ວ່າທຸກ ອະລິຍະສັດຈະນະທັດສະນັງ ອະລິຍະສັດຈະນະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ມັນບໍ່ໄດ້ມີເຫດມີຜົນໃດໝົດ ເໜືອຜົນເໜືອເຫດ. ຄວາມຈິງແທ້ຢູ່ເໜືອຜົນເໜືອເຫດ ແຕ່ຍັງວ່າເໜືອຜົນເໜືອເຫດ ອັນນິບພານນະ ມັນຢູ່ເໜືອຜົນເໜືອເຫດເດ້ຂະນ້ອຍ. ຄັນຍັງມີເຫດມີຜົນຢູ່ ມັນກໍບໍ່ແມ່ນແລ້ວເວີຍ. ຄືອັນ ນິບພານັງ ປະລະມັງ ສຸຂັງ ນິບພານເປັນສຸກຢ່າງຍິ່ງ. ເອົ້າ ຄັນເປັນສຸກຢ່າງຍິ່ງ ກໍແສດງວ່າມັນມີຜູ້ເຂົ້າໄປສຸກເດ້ຫັ້ນນະ ແມ່ນແຕ່ວ່າ ມັນຍັງມີເຫດຢູ່ ແມ່ນແຕ່ວ່າ ເຫດກໍຄືໝໍນະເຂົ້າໄປສຸກຫັ້ນເດ້ ມັນຊິມີຜົນອີກຢູ່ເດ້ຫັ້ນ ແມ່ນບໍ່? ມັນຍັງບໍ່ແມ່ນ ມັນຕ້ອງນິບພານັງ ປະລະມັງ ສຸຂັງ ເຫັນບໍ່? ເຫັນບໍ່? ເໜືອສຸກເໜືອທຸກເລີຍ ເຂົ້າໃຈ? ນັ້ນແຫຼະ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ. ສົມມຸດມັນຍັງມີໄຟຢູ່ເດ້ຊະ ມັນຍັງມີຄວາມຮ້ອນບໍ່? ຮ້ອນ. ໝ່ອງໃດມີໄຟກໍໝ່ອງນັ້ນມີຄວາມຮ້ອນ ໝ່ອງໃດມີຄວາມຮ້ອນກໍໝ່ອງນັ້ນມີໄຟ ທີ່ໃດມີຄວັນທີ່ນັ້ນກໍມີໄຟ ແມ່ນແຕ່ວ່າ ນີ້ເຫັນບໍ່? ເຮັດຈັ່ງໃດ? ໄຟດັບ ມັນມີຄວາມຮ້ອນບໍ່? ບໍ່ຮ້ອນແລ້ວເວີຍ ມັນດັບ ເປັນຕົວຮ້ອນແມ່ນບໍ່? ນັ້ນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມະຂະຍັງປັດໂຕ ສິ້ນກຳສິ້ນເວນ ເດີນຕາມທາງອັນປະເສີດນີ້ ຄືທາງອະລິຍະມັກຫັ້ນ ໃຫ້ເສບມັກຫັ້ນນະ. ຍາຄູເຮົານີ້ ນັ່ງເບິ່ງ ເອ ສຳມາທິດຖິ ກູຊອບຢູ່ບໍ່ຫວາ? ນັ່ງເບິ່ງແມ້ເບິດມື້ນະ ເອົາ ໄປເຮັດຈັ່ງຊີ້ບໍ່ຊອບນີ້ ໂອ້ຍ ໄປກິນໝາກຕາເວັນກາງຄືນນີ້ ມັນບໍ່ໄດ້ຊອບໄດ໋ນີ້ ຫາກິນຫັ້ນກິນ ມັນບໍ່ຊອບໄດ໋ນີ້ນະ. ນອນຕື່ນຂຶ້ນມາ ບັດຊິໄປຫາກິນອັນນັ້ນອີກແລ້ວ ບັດນີ້ ມັນບໍ່ຊອບໄດ໋ນີ້ນະ ມັນຊິພຸງຂຽວແລ້ວນີ້ ມັນກໍຕອກມັນຕິ ຊອບເບິ່ງຫັ້ນນະ ແມ່ນແຕ່ວ່າ ນີ້ ໂອ້ ເວົ້າແນວນີ້ຊອບບໍ່ນີ້? ເວົ້າສໍ່ສຽດ ເວົ້ານຸແດງກະແທງ ມັນບໍ່ຊອບ ເຂົ້າໃຈບໍ່? ມັນຊອບ ຊອບ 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 ແປດຊອບພຸ້ນເດ້ຊະ ເຂົ້າໃຈບໍ່? ນັ້ນແຫຼະ ທາງອັນປະເສີດນະ ເຂົ້າໃຈບໍ່? ສຳມາທິດຖິ ຄວາມເຫັນຊອບ ເປັນຕົວປັນຍາ. ອັນນັ້ນສຳມາສັງກັບປະ ດຳລິຊອບ. ເອົາ ໃນເມື່ອມັນເຫັນຖືກແລ້ວ ມັນກໍຕ້ອງຄິດຖືກໂລດແລ້ວບາດນີ້ ແມ່ນແຕ່ວ່າ ໂອ້ ດຳລິແນວໃດລະຈັ່ງດຳລິຊອບ? ດຳລິຊິບໍ່ໂລບຢາກໄດ້ຂອງໃຜ, ດຳລິຊິບໍ່ພະຍາບາດ. ເຮົາກໍຍັງພະຍາບາດ ຍັງຄຽດຢູ່ເດ້ ຍັງຕາເຊື່ອງຕາໃສຢູ່ນະ. ນັ້ນແຫຼະ ມັນບໍ່ດຳລິບໍ່ຊອບແລ້ວ ຊັງບໍ່ມັກນະ ແນ່ ດຳລິບໍ່ຊອບນະ ດຳລິຊັງ ມີໃຊ່ບໍ່? ພະພຸດທະເຈົ້າເພິ່ນວ່າ ເທີທັງຫຼາຍຈົ່ງດຳລິຊັງເຂົານະ ຈົ່ງບໍ່ພໍໃຈຄົນນັ້ນຄົນນີ້ນະ. ມັນບໍ່ມີດອກ ແມ່ນບໍ່? ດຳລິບໍ່ພະຍາບາດ ບໍ່ບຽດບຽນ ບໍ່ອິດສາລິດສະຢາໃຜນະ ຖອນຖິ້ມມັນເບິດນະ ຊຸມໝູ່ນັ້ນນະ. ໃນເມື່ອມັນເຫັນຊອບແລ້ວເນາະ ມັນກະດຳລິຄິດຊອບແລ້ວ. ຕໍ່ມາອີກ ເນກຂມະສັງກັບປະ ຂົ່ມໃຈອອກຈາກກາມ. ນີ້ເຮົາຫົ່ມຂາວນີ້ນະ ເຮົາອອກມາບວດເຂົ້າຫົ່ມຂາວນີ້ ຂົ່ມໃຈອອກຈາກກາມໄດ໋. ອັນນີ້ເພິ່ນຊິຂົ່ມໃຈເຂົ້າຫາກາມ ຄືກາມຄືຄວາມໃຄ່ຢາກ ກໍຈັ່ງວ່າ ນອນຕື່ນຂຶ້ນມາພັດຢາກອີກແລ້ວບາດນີ້. ເອົາຕິຊະ ນັ້ນແຫຼະ ມັນບໍ່ເນກຂມະນະ ຂົ່ມໃຈອອກຈາກກາມ. ພະເຮົາກໍຂົ່ມໃຈອອກຈາກກາມ ແນ່ນອນ. ຫຼວງພີ່ໜຶ່ງແຮ່ງມາຕັ້ງແຕ່ອັນຜົ້ງສາລີພຸ້ນ. ໂອ້ຍ ລາວວ່າເຫັນແຕ່ເທດຍາທ່ານ ລາວເອີ້ນຂ້ອຍຍາທ່ານເດ້ ພໍ່ທ່ານອີກຊ້ຳ. ເອົ້າ ລາວເປັນພໍ່ລາວລະ ແຮ່ງມາໄກ. ໂອ້ ອາຈານຍັງວ່າຍັງສັດທາເລີຍນະ ມາເຫັນ. ໂອ້ຍເນາະ ຢູ່ທີ່ໃດກໍໄດ້ມາເນາະວ່າ ຢາກມາຢູ່ນຳພຸ້ນ. ຈັກຊິຄອບເພິ່ນແນວໃດ ບໍ່ຕ້ອງຄອບເລີຍ ສິກມາບວດຢູ່ພີ້ໂລດ ກໍເລີຍວ່າມັນສະບາຍ. ຄອບແລ້ວມັນຍັງຍາກຫັ້ນໆນີ້ໆຢູ່ ສິກມາບວດໃໝ່ ບໍ່ຍາກຄືຕັ້ງໂຮງສີດອກ ຂ້ອຍຊິບວດໃຫ້ເອງດອກ. ເອົາ ປະຕິບັດມັນຄັກໆ ບໍ່ດີໃຫ້ມັນຕາຍ ບໍ່ຕາຍໃຫ້ມັນດີ ຖ້າເກີດໃໝ່ມັນກໍຊິດີຕິ ຫັ້ນນະ. ອັນວ່າມຸ່ງຕົງຫັ້ນນະ ເລືອກແລ້ວ ເອົາຈັ່ງຊີ້ໂລດ. ນີ້ຊິບວດອີກສອງນີ້ ສອງພໍ່ຂາວນີ້ ຄັນມາຕື່ມເປັນສາມ ວັນທີ 24 ຊິບວດ 4 ເດືອນຊິອອກມາພຸ້ນໃດ໋. ຕອນນີ້ຍັງກຽມໂຕຢູ່ ກຽມໃຫ້ພ້ອມ ບວດມາມັນຈັ່ງສະບາຍໂລດ. ເຫັນບໍ່? ນັ້ນນະຄືເນກຂມະສັງກັບປະ ຄູບາອາຈານ ອັນເນກຂມະແຫຼະນີ້ ຄັນຊັ້ນບໍ່ມາດອກ ກໍຮູ້ຢູ່ແລ້ວວ່າໄຕສິກຂາເປັນແນວໃດຫັ້ນນະ ຮູ້ໄວ້ລ່ວງໜ້າແລ້ວແຫຼະ ບາງອົງກໍເຄີຍມາ. ຕ່ມາແລ້ວບັດໄດ້ຂັດເກົາແດ່ຫັ້ນໄຄແດ່ ເມືອກໍ ໂອ້ຍ ສັນອາຫານຊາວບ້ານກໍຄືວ່າບໍ່ເກີເຫີນປານໃດ ເຂົ້າມາກາບກະໄຄແດ່ຫັ້ນນະ ເຮົາກໍສົມຄວນແກ່ການກາບໄຫວ້ຫັ້ນນະ ເຫັນບໍ່? ຄັນເຮົາມີແຕ່ນອນພຸງຂຽວເຫຍົາໆຢູ່ ມັນ ໂອ້ຍ ມັນຊິເຂົ້າມາກາບກັນນະ ອາຍເລີຍເນາະ ເຫັນບໍ່? ສິນພັດສິນສອງ ສິນສາມພັດແຮງໆກັນນະອາຍ. ເພາະສະນັ້ນຮັກສາສິນໃຫ້ດີງາມເດ້. ອັນນີ້ຄືຄວາມດຳລິຊອບ ເປັນປັນຍາ. ອ້າວ ມັນມີປັນຍາແລ້ວ ມັນຊັດເຈນ ມັນສະແດງອອກມາເຊິ່ງການກະທຳໃນບາດນີ້ ທາງກາຍ ທາງວາຈາ ທາງໃຈໃນບາດນີ້ ການກະທຳ ພຶດຕິກຳທາງກາຍ ທາງວາຈາ ມາຈາກປັນຍາ. ສຳມາວາຈາ ນັ້ນ ວາຈາຊອບແລ້ວ ເຫັນບໍ່? ອ້າວ ໄປເວົ້າຄວນເຂົາຊອບບໍ່? ມັນບໍ່ຊອບແລ້ວນະ ເຂົ້າໃຈບໍ່? ນັ້ນ ມັນເປັນມິດສາວາຈາແລ້ວ ເຂົ້າໃຈບໍ່? ນະ ເພາະສະນັ້ນເພິ່ນຜ່ອນລົງເດີ ໃຜບໍ່ເຄີຍເວົ້າຄວນຄົນ ເວົ້າຄວາມຈິງ ບໍ່ເອົາບໍ່ດີດອກ ບໍ່ເວົ້າຂີ້ຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າສໍ່ສຽດ ບໍ່ເວົ້າເພີ້ເຈີ້ ເຫັນບໍ່? ບໍ່ເວົ້າຂີ້ຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າສໍ່ສຽດ ບໍ່ເວົ້າເພີ້ເຈີ້ ເວົ້າຈັ່ງໃດກໍໄດ້ ແຕ່ບໍ່ໃຫ້ມີໃນນີ້ຫັ້ນນະ ກ່ຽວຂ້ອງໃນນີ້. ອັນນີ້ເປັນສິນແລ້ວ. ສຳມາວາຈາ ສຳມາກຳມັນໂຕ ການປະພຶດຊອບໃນການກະທຳອອກມາໄດ້ທາງກາຍໄດ້ບາດນີ້. ບໍ່ໄປຂ້າສັດ ບໍ່ໄປລັກເລັກຂະໂມຍນ້ອຍ ບໍ່ໄປປະພຶດຜິດທາງກາມໃນບາດນີ້. ມັນຮູ້ແລ້ວເດ້ ມັນຮູ້ຊອບແລ້ວເດ້ ເຂົ້າໃຈບໍ່? ມັນກໍກະທຳຊອບໂລດແລ້ວເວີຍບາດນີ້. ນີ້ເຫັນນະ ສຳມາອາຊີໂວ ລ້ຽງຊີວິດຊອບ. ລ້ຽງຊີວິດນີ້ກໍເອົາໄດ້ບາດນີ້ ຫາຄ້າຂາຍແຫຼະ ສັດຕາອາວຸດ ຄ້າຂາຍສັດ ຄ້າຂາຍນ້ຳເມົາ ຄ້າຂາຍຢາພິດ ຄ້າຂາຍຄົນພຸ້ນແຫຼະບາດນີ້ ມັນເປັນໄປເດ້. ຂາຍຄົນກໍໄດ້ຄືກັນເດ້ ເຫັນບໍ່ ພວກໂສເພນີ ເຂົາກໍຍົວະກັນມາຂາຍຕໍ່ໆໆກັນ. ເຮົາເວັ້ນຈາກສິ່ງນີ້ເສຍ ເພາະເຮົາມີປັນຍາ. ເອົາມາອີກ ອັນນີ້ເປັນສິນ. ສຳມາວາຍາໂມ ພຽນຊອບ. ພຽນຈັ່ງໃດລະຊິຊອບ? ໜຶ່ງ ພຽນລະ, ສອງ ພຽນສ້າງ, ສາມ ພຽນຮັກສາ, ສີ່ ພຽນລະວັງ. ໜຶ່ງ ພຽນລະ ລະສິ່ງທີ່ບໍ່ດີຫັ້ນນາ ເພິ່ນເອີ້ນວ່າປະຫານປະທານ ໃນສຳມາປະທານສີ່. ຕໍ່ມາພາວະນາປະທານ ພຽນສ້າງ ສ້າງຄຸນງາມຄວາມດີ ດ້ວຍກາຍ ດ້ວຍວາຈາ ໃຈຂອງເຮົານີ້ແຫຼະ ໃຫ້ມັນຍິ່ງໆຂຶ້ນໄປ. ຕໍ່ມາສັງວອນປະທານ ພຽນລະວັງ ໂຕລະແລ້ວຢ່າໃຫ້ມັນເກີດຂຶ້ນອີກ. ຕໍ່ມາລັກຂະໂນ ພຽນຮັກສາ ລັກຂະໂນປະທານ ພຽນຮັກສາ ຮັກສາຄຸນງາມຄວາມດີທີ່ເຮົາມີຫັ້ນນະ ທີ່ເຮົາສັ່ງສົມມາ ມັນມີສ່ຳໃດກໍໃຫ້ມັນຍັງສ່ຳນັ້ນ ຖ້າມັນບໍ່ເພີ່ມຂຶ້ນກໍບໍ່ໃຫ້ມັນຫຼຸດລົງຫັ້ນນະ ພຽນຮັກສາໄວ້ເດ້. ອັນນີ້ກໍເປັນສະມາທິແລ້ວ. ຕໍ່ມາສຳມາສະຕິ ຕັ້ງໃຈ ຄືຄວາມຕັ້ງໃຈໝັ້ນ ກໍຄືຄວາມລະລຶກ ບໍ່ແມ່ນຕັ້ງໃຈໝັ້ນນະ ສະຕິ ລະລຶກຊອບ ລະລຶກແນວໃດຈັ່ງຊິຊອບ? ລະລຶກໃນມະຫາສະຕິປະທານທັງສີ່ໃດ ໃນກາຍ ໃນເວທະນາ ຈິດ ທຳ. ໜຶ່ງ ຮູ້ເມື່ອຄີງ ຄີງນີ້ຄືກາຍເນາະ ຄີງຂອງເຮົານະ ເພິ່ນເອີ້ນວ່າກາຍານຸປັດສະນາ ຮູ້ເມື່ອຄີງ. ອ້າວ ນັ່ງຂະໝົກຢູ່ນີ້ຄີງເດ້ ນັ່ງຂະໝົກ ເວລາຕີງກໍຄີງ ຕີງຄີງ ເອົ້າ ເບິ່ງມັນ ມັນເປັນໃດກໍຮູ້ເມື່ອ ຮູ້ເມື່ອຊື່ໆ ຢ່າເຂົ້າໄປເປັນມັນເດ້ ຮູ້ເມື່ອ ແລະ ນັ່ງຢູ່ກໍຮູ້ເມື່ອ ກືນນ້ຳລາຍ ຄາຍນ້ຳຂີ້ກະເທີ ຮູ້ເມື່ອ ມັນຄູ່ຢຽດ ຢຽດກົ້ມເງີຍຫຍັງ ຮູ້ເມື່ອ ເອົາມັນເຕັມໄປດ້ວຍຄວາມຮູ້ເມື່ອພຸ້ນ. ຫາຍໃຈກໍຍັງຮູ້ເມື່ອ ນີ້ຄີງຄືເກົ່າ ເຂົ້າໃຈ? ຮູ້ເມື່ອ ຮູ້ເມື່ອຄີງ ເພິ່ນເອີ້ນກາຍານຸປັດສະນາ. ຄືໃຫ້ມັນເຫັນຕາມທີ່ເປັນຈິງ. ອະນຸປັດສະນາລະຄືໃຫ້ເຫັນ ເພິ່ນວ່າ ອະນຸ ແປວ່າຕາມ ຕາມດູ ຮູ້ທັນນັ້ນນະ. ຄຳວ່າອະນຸນີ້ບໍ່ແມ່ນວ່າ ເຮົາເຄີຍເວົ້າເນາະ ອະນຸພັນລະຍາ ເພິ່ນວ່າ ເມຍນ້ອຍ ເພິ່ນວ່າ ບໍ່ໄດ້ແມ່ນເດ້. ລາງເທື່ອເມຍບັກໃຫຍ່ໆ ກູກໍມີໄດ້ເອົານຳຫຼັງກໍໄດ້ ແມ່ນແຕ່ວ່າໃຫຍ່ກວ່າເມຍເດີມຊ້ຳ ພັນລະຍາເມຍນ້ອຍ ເພິ່ນວ່າຊີ້ເດ້ ບໍ່ແມ່ນ. ອະນຸ ອະນຸແປວ່ານ້ອຍ ພາຍຫຼັງຕາມ ເພິ່ນວ່າ ອະນຸນ້ອຍພາຍຫຼັງຕາມ. ຈິງໆແລ້ວອະນຸ ເຂົາເອົາຕົວຕາມຊີ້ເດ້ ເມຍທີ່ຕາມມາທີຫຼັງ ເຂົ້າໃຈບໍ່? ຖືໄວ້ເດີ ຜູ້ໃດມີເມຍແລ້ວຫັ້ນນະ ມັນລະວັງມັນຕາມມາອີກ ໂຕອະນຸພັນລະຍາຫັ້ນນະ ເມຍທີ່ຕາມມາທີຫຼັງ ວ່າຊີ້ເດີ. ຢ່າວ່າເມຍນ້ອຍເດ້ ບໍ່ຖືກ ຊິນ້ອຍຍັງມັນໃຫຍ່ພໍແຮງນະ. ອະນຸປັດສະນາກໍເຊັ່ນກັນ ຕາມດູ ຮູ້ ເຫັນ ສິ່ງທີ່ມັນເປັນ ເຂົ້າໃຈ ໃຫ້ມັນຊັດໆ ເຂົ້າໃຈ. ນີ້ກາຍກໍເບິ່ງໃຫ້ມັນຄັກໆ ໃຫ້ເຫັນກາຍເປັນກາຍ ບໍ່ເຫັນກາຍເປັນເຮົາ ເຂົ້າໃຈບໍ່? ເຫັນກາຍເປັນສັດບຸກຄົນ ຄືເຫັນບໍ່ຖືກ ອັນນັ້ນລະລຶກບໍ່ຊອບແລ້ວ. ນີ້ກາຍານຸປັດສະນາ ຮູ້ເມື່ອຄິງ. ຕໍ່ມາ ເວທະນານຸປັດສະນາ ຮູ້ເມື່ອຄວາມ ເຫັນບໍ່? ຄວາມຮູ້ສຶກຫັ້ນເດ້ ປວດ ເຈັບປວດ ສຸກທຸກ ບໍ່ສຸກບໍ່ທຸກ ຮູ້. ໂອ້ ສຸກໜໍ ມັນສຸກ ມັນສຸກ ບໍ່ແມ່ນເຮົາສຸກດອກ ມັນເປັນສະພາວະຊື່ໆ ຮູ້ຊື່ໆ. ຈິງໆແລ້ວກະຄືຄວາມທຸກມັນລົດລົງຫັ້ນແຫຼະ ເຮົາເລີຍວ່າສຸກເດ້. ແລ້ວກໍຮູ້ສຶກທຸກ ມັນບໍ່ພໍໃຈຫັ້ນເດ້ ໂອ້ ມັນບໍ່ພໍໃຈເວີຍ ແຕ່ຢ່າເຂົ້າໄປເປັນເຈົ້າຂອງຄວາມບໍ່ພໍໃຈຫັ້ນ. ມັນພໍໃຈກໍຢ່າເຂົ້າໄປເປັນເຈົ້າຂອງຄວາມພໍໃຈຫັ້ນ. ມີໝໍໜຶ່ງອີກເດ້ ບໍ່ສຸກບໍ່ທຸກຊື່ໆຢູ່ບາດນີ້ ອ້າວ ອັນນັ້ນກໍເວທະນາອີກຄືກັນ ອະສຸຂະມະທຸກຂະ ບໍ່ສຸກບໍ່ທຸກຊື່ໆຢູ່ຫັ້ນ ກໍຮູ້ມັນ. ມັນເປັນພຽງເວທະນາ ມັນບໍ່ທ່ຽງ. ນະ ເພິ່ນວ່າ ຮູ້ເມື່ອຄວາມ ເວທະນານຸປັດສະນາ ຮູ້ເມື່ອໃຈ ຈິດຕານຸປັດສະນາ. ເອົາເບິ່ງ ບັກໃຈ ໃຈນີ້ມັນຄິດຈອກຫຼອກແຈກແຫຼກ ຫັ້ນຫັ້ນນີ້ນີ້ ເຫັນບໍ່? ຮູ້ເມື່ອ ຄິດກໍຮູ້ເມື່ອວ່າຄິດ ບໍ່ແມ່ນເຮົາ ມັນພຸ້ນຄິດ. ຄິດດີກໍຢ່າໄປນຳຫົວມັນ ຮູ້ຊື່ໆ. ຄິດບໍ່ດີກໍຮູ້ຊື່ໆວ່າມັນຄິດບໍ່ດີ. ມັນຢາກໄຫ້ກໍຮູ້ວ່າມັນຢາກໄຫ້ ມັນຢາກຫົວກໍຮູ້ວ່າມັນຢາກຫົວ ບໍ່ແມ່ນເຮົາ. ເຮົາຢາກໄຫ້ ເວົ້າໄປໄຫ້ແຫຼະ ເພິ່ນກໍຫົວ ເວົ້າແຕ່ຫົວ ເພິ່ນຮູ້ບໍ່ທັນອັນນັ້ນ. ຕໍ່ມາອີກ ຮູ້ ຮູ້ ທຳມານຸປັດສະນາ ອາລົມຕ່າງໆຫັ້ນນະ ເຂົ້າໃຈບໍ່? ເອົາຕິ. ນັ້ນແຫຼະ ທຳຄືຫຍັງ? ຮູບທຳ ນາມທຳທັງຫຼາຍທັງປວງ ອາລົມ ນະ ປັດຈຸບັນທີ່ມັນເກີດຂຶ້ນ. ໂອ້ ແຕ່ວ່າຢ່າເຂົ້າໄປສະເຫວີຍອາລົມນັ້ນນະ ນັ້ນແຫຼະ ນີ້ຄືສຳມາສະຕິ. ຕໍ່ມາສຳມາສະມາທິ ຄວາມຕັ້ງໃຈໝັ້ນຊອບ. ຕັ້ງໃຈຈັ່ງໃດຈັ່ງຊິຊອບ? ຕັ້ງໃຈ ນີ້ແຫຼະ ຈະເລີນສະມາທິພາວະນາ ມີສະຕິຢູ່ໃນລົມຫາຍໃຈຢູ່ທຸກເມື່ອ ຈົນວ່າຈິດນັ້ນສະຫງົບ ກາຍເປັນສະມາທິ ເຂົ້າໄປສູ່ປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ. ມີສະຕິເຂົ້າສະມາທິນີ້ໄດ້ ມີສະຕິອອກຈາກສະມາທິນີ້ໄດ້ ຫັ້ນແຫຼະຈັ່ງເປັນສຳມາສະມາທິ. ຫຼັງຈາກຫັ້ນໄດ້ຫັ້ນແລ້ວ ບັດຖອນອອກມາບາດນີ້ ບໍ່ຕ້ອງເຂົ້າ ບໍ່ຕ້ອງອອກ. ພະພຸດທະເຈົ້າວ່າ ຢ່າໃຫ້ຈິດເຂົ້າໄປລະງັບຢູ່ພາຍໃນ ຢ່າໃຫ້ຈິດສົ່ງອອກໄປພາຍນອກ ໃຫ້ຕັ້ງສະຕິຢູ່ສະເພາະໜ້າ ນັ້ນທ່ຽວ ນັ້ນທີດຽວ. ນີ້ແຫຼະຊິມາຊ້ອມເບິ່ງບາດນີ້ ຊ້ອມເບິ່ງຫຍັງ? ຊ້ອມເບິ່ງກາຍ ເວທະນາ ຈິດ ທຳ. ຊ້ອມເບິ່ງຮູບ ນາມ ຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 22 ອະລິຍະສັດສີ່ ປະຕິດຈະສະມຸບບາດ. ນີ້ໃຫ້ຊ້ອມເບິ່ງຊຸມມື້ນີ້ ເບິ່ງຂັນຫ້າໃຫ້ມັນຊັດໆ. ມັນມີສະມາທິແລ້ວມັນເບິ່ງໄດ້ເດ້ບາດນີ້ ເຂົ້າໃຈບໍ່? ມັນເບິ່ງຄົມເດ້ບາດນີ້. ຄັນບໍ່ມີສະມາທິເບິ່ງຫຍັງກໍບໍ່ເປັນບາດນີ້. ເບິ່ງມັນເມື່ອຍສູ້ກັນເຮັດຈຸໂລຢູ່ ເພິ່ນອຸເບກຂາ ເພິ່ນອຸເບກຂາໂງ່ໆເດ້ອັນນັ້ນນະ ບໍ່ຮູ້ຈັກຫຍັງ ຊຶບຢູ່ເດ້ ເຂົ້າໃຈບໍ່? ມັນບໍ່ໄດ້ລົງໂຕ. ເພາະສະນັ້ນເພິ່ນຈຶ່ງໃຫ້ຝຶກສະມາທິ. ຖ້າມີສະມາທິແລ້ວ ຈິດມັນຊິດີຂະໜາດ ມັນປະລິສຸດໂທ ສະມາຫິໂຕ ກັມມະນິໂຍ ບໍລິສຸດ ຕັ້ງໝັ້ນ ຄວນແກ່ການງານ ອະໂລຄາຍະ ອະນະວັດສະ ສຸຂະວິປາກະ ໂກສົນທະພູຕະ ຈິດບໍ່ມີໂລກ ຈິດບໍ່ມີໂທດ ຈິດມີຄວາມສຸກ ເປັນຢູ່ດ້ວຍສະຕິປັນຍາໂດຍທຳ. ນັ້ນແຫຼະ ອັນນີ້ຄືຫົນທາງເດີ ຫົນທາງໄປສູ່ຄວາມພົ້ນທຸກ. ຫົນທາງເດ້ ຄັນອອກຈາກທາງໂຕນີ້ບໍ່ພົ້ນ. ແຕ່ກ່ອນມີອັນພາມເຖົ້າມາຖາມພະພຸດທະເຈົ້າ ພະພຸດທະເຈົ້າຊິອັນດັບຂັນນັ້ນແຫຼະ ຊື່ລາວຫຍັງເກາະ ລືມລະ. ຖາມພະພຸດທະເຈົ້າ ຢາກຖາມວ່າ ນອກຈາກພຸດທະສາສະໜານີ້ມີຢູ່ບໍ່ ສະມະນະທີໜຶ່ງທີສອງ? ພະເຈົ້າກໍເລີຍວ່າ ໂອ້ຍ ຢ່າໄປຖາມ ຖາມວ່າເຮັດແນວໃດຄວາມທຸກຊິດັບໄປນີ້ນາ ເຮົາບໍ່ມີເວລາແລ້ວ ເພິ່ນວ່າ. ເຫັນບໍ່ ເຮົາບໍ່ມີເວລາແລ້ວ. ເຮັດແນວໃດຄວາມທຸກມັນຊິດັບໄປນີ້ ໂຕນີ້ມັນສຳຄັນກວ່າ. ອັນນີ້ກໍເຊັ່ນກັນ ໃຫ້ພວກເຮົາເສບມັກໃຫ້ມາກໆ ເບິ່ງ ບາງອົງຫັ້ນເລົ່າມັກກໍບໍ່ໄດ້ຈົບນັ້ນ ມາໃຫ້ມີມັກມີອົງແປດ ແມ່ນບໍ່? ບໍ່ຮູ້ຊ້ຳຫັ້ນນະ. ມັນໄດ້ບໍ່ຮູ້ຫົນທາງກໍໄປທົ່ວທີບເລີຍເວີຍ ແມ່ນແຕ່ວ່າຕ້ອງໄປທົ່ວທີບ ເພາະສະນັ້ນຕ້ອງຮູ້ແມ່ນຫົນທາງເຮົາ ໃຫ້ພິຈາລະນາໃນໃຈຢູ່ເນືອງໆຫັ້ນນະ ເນາະ. ເອີ ບໍ່ຊອບແລ້ວ ໂຕນີ້ບໍ່ຊອບ ລະມັນເສຍ ທຳໃຫ້ມັນພິນາດໄປເສຍ ມັນບໍ່ຊອບ ເຂົາເຈົ້າວ່າ. ເຈົ້າຊິປະຕິບັດເກັ່ງປານໃດກໍຊ່າງ ຖ້າເຈົ້າອອກຈາກອະລິຍະມັກ ເຈົ້າບໍ່ມີທາງຊິໄດ້ບັນລຸທຳ ບໍ່ມີທາງເລີຍ ເຂົ້າໃຈບໍ່? ພະພຸດທະເຈົ້າເພິ່ນວ່າຍົກສາສະໜາອອກໂລດ ຊາດໃດພາສາໃດກໍຊ່າງ ຖ້າມາເດີນຕາມອະລິຍະມັກມີອົງແປດ ໂລກນີ້ຊິບໍ່ວ່າງຈາກພະອະລະຫັນທັງຫຼາຍ. ນັ້ນ ອັນນີ້ເປັນຄຳຕັດຂອງພະສາສະດາ ເວົ້າໄປແລ້ວຫັ້ນນະ. ຖ້າເຮົາສັດທາໃນໂຕນັ້ນ ມັນກໍຈົ່ງຈະເລີນລອຍຕາມ ປະຕິບັດຕາມ. ອັນນີ້ຫົນທາງ ແລະ ຂໍ້ປະຕິບັດເດ້ ກະໃນມະຫາສະຕິປະຖານສີ່ ອານາປານະສະຕິສູດ ນັ້ນແຫຼະ ຫຼັກຂອງການປະຕິບັດ ວ່າແຕ່ເຮົາຊິມີສັດທາສ່ຳໃດ ມີຄວາມພຽນສ່ຳໃດ. ໂອ້ ມັນບໍ່ໄດ້ຫຼາຍກໍໄດ້ໜ້ອຍນະ ຂ້ານ້ອຍຄັນຕັ້ງເຮັດເອົາມັນຢູ່ຈັ່ງຊີ້ແຫຼະ ເຮົາກໍໄດ້ບວດເຂົ້າມາແລ້ວນະ. ວາງຊະເຖີະ ຂ້ານ້ອຍ ກິດອັນສິ່ງອື່ນຫັ້ນນະ ຂ້ານ້ອຍ ມັນເສຍເວລາ. ຄັນຜູ້ໃດຢາກຈະເລີນຫວັງຄວາມພົ້ນທຸກນະ ມາເອົາສອງຢ່າງນີ້ ຄັນທາທຸລະ ວິປັດສະນາທຸລະ ສອງຢ່າງນີ້ ຂ້ານ້ອຍ ແນ່ນອນຕ້ອງຈະເລີນ. ເອົາສ່ຳນີ້ແຫຼະມື້ນີ້ ເວົ້າໄປດົນແລ້ວ ຜູ້ຢາກໄປກໍຢາກໄປລະ ປຸບປັບ ປຸບປັບ ປຸບປັບຢູ່. ຈິງໆແລ້ວມັນບໍ່ພໍເດ້ ອັນແປດສຳມານີ້ ມັນຕ້ອງ 10 ພຸ້ນເດ້ ຂ້ານ້ອຍ. ປະມານະວິເສສະນະ ມີຫຍັງແດ່? ອັນນັ້ນສຳມະຕະ 10 ຄວາມຖືກຕ້ອງ 10 ປະການ. ມັນຕ້ອງສຳມາຍານະ ສຳມາວິມຸດອີກເດ້. ກິເລດມັນຊິຮາກໄປເທື່ອໃດດີຫັ້ນນະ ຍັງບໍ່ຈົບ. ເອົາ ບອກບັດຊະ ນີ້ ອາຈານ ອາຈານກຳ. ຝົນຕົກໃຫ້ຢູ່ເດ້ ໃຫ້ອາກາດດີຢູ່. ນອນກໍມ່ວນເດ້ ຫຼວງພີ່ເນາະ ຝົນຕົກຈອກແຈກ ຈອກແຈກ.